ທ່າມກາງໜ້າປະຫວັດສາດລາວ ທີ່ຈາລຶກຢາດເລືອດ ແລະ ຢາດເຫື່ອຂອງການຕໍ່ສູ້ເພື່ອອິດສະຫຼະພາບ. ຊື່ຂອງບຸລຸດທ່ານໜຶ່ງໄດ້ຖືກບັນທຶກໃນຖານະມັນສະໝອງ ແລະ ຫົວໃຈຂອງການທູດລາວຍຸກໃໝ່. ທ່ານ ສົມສະຫວາດ ເລັ່ງສະຫວັດ ຜູ້ທີ່ເດັດຂາດ ແລະ ສາມາດພິກປີ້ນປ່ຽນວິກິດໃຫ້ເປັນໂອກາດ, ປ່ຽນຄວາມຂັດແຍ່ງໃຫ້ເປັນມິດຕະພາບທີ່ໝັ້ນຄົງຖາວອນ. ຈາກຊື່ທີ່ສະຫຼັກໄວ້ໃນຖ້ຳ ສູ່ບັນທຶກໃນໜ້າຄຳປະຫວັດສາດທີ່ມີກຽດສູງສຸດ. ເລື່ອງລາວຂອງເພິ່ນບໍ່ໄດ້ກຳເນີດໃນຄະລືຫາດທີ່ຫຼູຫຼາ, ແຕ່ໄດ້ກຳເນີດໃນຖ້ຳຜາຂອງປ່າເລິກທີ່ເມືອງວຽງໄຊ, ດິນແດນທີ່ລົມຫາຍໃຈຄືການປະຕິວັດ. ທ່ານບໍ່ໄດ້ຈັບພຽງຕຳລາຮຽນ, ແຕ່ຍັງໄດ້ຈັບອາວຸດແຫ່ງປັນຍາ ແລະ ອຸດົມການຄຽງຄູ່ກັບຜູ້ນຳຮຸ່ນທຳອິດ. ທ່ານຄືພະຍານທີ່ຍັງມີລົມຫາຍໃຈທາງປະຫວັດສາດທີ່ອົງອາດກ້າຫານຂອງຊາດລາວ ໃນຍຸກສະໄໝທີ່ທຸກຍາກລຳບາກທີ່ສຸດ, ແຕ່ກັບງົດງາມປ່ຽມລົ້ນໄປດ້ວຍສັດທາ ແລະ ອຸດົມການຂອງຊາດລາວ. ຖ້າຈະກ່າວເຖິງຄວາມສາມາດດ້ານການເຈລະຈາ ແລະ ວິໄສທັດທີ່ກວ້າງໄກ, ທ່ານ ສົມສະຫວາດ ປຽບດັ່ງແມ່ທັບທາງການທູດ. ທ່ານເຮັດໜ້າທີ່ນັກການທູດດ້ວຍຄວາມນຸ້ມນວນແຕ່ແຂງແກ່ງ, ປຽບດັ່ງຜ້າໄໝທີ່ຫໍ່ຫຸ້ມເຫຼັກກ້າ ທີ່ເຮັດໃຫ້ໂລກຕ້ອງຫຼຽວແລລາວຄືນດ້ວຍສາຍຕາໃໝ່. ທ່ານ ສົມສະຫວາດ ເລັ່ງສະຫວັດ ເກີດໃນວັນທີ 15 ມິຖຸນາ ປີ 1945 ທີ່ແຂວງຫຼວງພະບາງ, ເຊິ່ງເພິ່ນກຳເນີດໃນຄອບຄົວຄົນລາວທີ່ມີເຊື້ອສາຍຈີນ, ເຊິ່ງພື້ນຖານທາງດ້ານວັດທະນະທຳນີ້ເອງ ໄດ້ກາຍເປັນຕົ້ນທຶນທີ່ສຳຄັນໃນເວລາຕໍ່ມາ, ເມື່ອທ່ານໄດ້ຮັບບົດບາດສຳຄັນໃນການປະສານຄວາມສຳພັນລະຫວ່າງລາວ ແລະ ຈີນ. ທ່ານ ສົມສະຫວາດ ເລັ່ງສະຫວັດ ໄດ້ເຂົ້າຮ່ວມຂະບວນການປະຕິວັດລາວຕັ້ງແຕ່ໄວໜຸ່ມນ້ອຍ. ເພິ່ນເປັນຜູ້ທີ່ມີຄວາມສາມາດສະຫຼາດຫຼັກແຫຼມ ແລະ ມີຄວາມສາມາດທາງດ້ານພາສາ ແລະ ການເຈລະຈາທີ່ເປັນເລີດ. ທ່ານຈຶ່ງໄດ້ຮັບຄວາມໄວ້ວາງໃຈໃຫ້ເປັນເລຂາສ່ວນຕົວຂອງທ່ານ ໄກສອນ ພົມວິຫານ, ຜູ້ນຳທີ່ຍິ່ງໃຫຍ່ຂອງການປະຕິວັດລາວ ແລະ ການກໍ່ສ້າງລາວຍຸກໃໝ່. ຈາກຄວາມໃກ້ຊິດ ແລະ ຮຽນຮູ້ດ້ານຕ່າງໆ, ເຮັດໃຫ້ທ່ານໄດ້ເຂົ້າໃຈເລິກເຊິ່ງຍຸດທະສາດການບໍລິຫານປະເທດ ແລະ ການທູດແບບເລິກເຊິ່ງ ຕາມແນວຄິດໄກສອນ ພົມວິຫານ. ແລະ ໃນເວລາຕໍ່ມາ, ທ່ານໄດ້ດຳລົງຕຳແໜ່ງລັດຖະມົນຕີກະຊວງການຕ່າງປະເທດ, ໄດ້ນຳພາລາວເລີ່ມຕົ້ນບົດບາດໃນເວທີໂລກ ຕາມນະໂຍບາຍແນວທາງການປ່ຽນແປງໃໝ່ ເພື່ອເປີດປະຕູສູ່ສາກົນ ແລະ ເປີດຮັບລະບົບເສດຖະກິດຕະຫຼາດ. ທ່ານ ສົມສະຫວາດ ເລັ່ງສະຫວັດ ດຳລົງຕຳແໜ່ງລັດຖະມົນຕີກະຊວງການຕ່າງປະເທດ ນັບແຕ່ປີ 1993 ຈົນເຖິງປີ 2006 ແລະ ທັງຄວບຕຳແໜ່ງຮອງນາຍົກລັດຖະມົນຕີແຫ່ງ ສປປ ລາວ. ເຊິ່ງໃນປີ 1997 ທ່ານຄືຫົວຈັກທີ່ສຳຄັນທີ່ຜັກດັນໃຫ້ ສປປ ລາວ ໄດ້ເຂົ້າຮ່ວມເປັນສະມາຊິກສະມາຄົມປະຊາຊາດແຫ່ງອາຊີຕາເວັນອອກສຽງໃຕ້, ເຊິ່ງຖືເປັນຈຸດປ່ຽນສຳຄັນທີ່ເຮັດໃຫ້ລາວຫຼຸດພົ້ນອອກຈາກການແຍກຕົວໂດດດ່ຽວທາງດ້ານອຸດົມການ. ທ່ານ ສົມສະຫວາດ ເລັ່ງສະຫວັດ ຍັງເປັນບຸກຄົນສຳຄັນທີ່ໄດ້ວາງຮາກຖານການເຈລະຈາ ເພື່ອໃຫ້ລາວເຂົ້າເປັນສະມາຊິກອົງການການຄ້າໂລກ ເພື່ອຍົກລະດັບມາດຕະຖານເສດຖະກິດຂອງປະເທດ. ທ່ານມີບົດບາດສຳຄັນໃນການເຈລະຈາເຂດຊາຍແດນ ແລະ ສົ່ງເສີມການຮ່ວມມືດ້ານພະລັງງານໄຟຟ້າກັບປະເທດໄທ, ເຊິ່ງເປັນຄູ່ຄ້າອັນດັບໜຶ່ງ. ແລະ ໃນຄວາມສາມາດທາງດ້ານການສື່ສານພາສາຈີນໄດ້ຢ່າງຄ່ອງແຄ້ວ ແລະ ເຂົ້າໃຈໃນວັດທະນະທຳຈີນຢ່າງເລິກເຊິ່ງ, ທ່ານຈຶ່ງໄດ້ຮັບການມອບໝາຍໃຫ້ເປັນປະທານຄະນະກຳມະການຮ່ວມມືລາວ-ຈີນ. ທ່ານຄືຜູ້ຜັກດັນໂຄງການໂຄງສ້າງພື້ນຖານຫຼາຍໂຄງການເຊັ່ນ ໂຄງການລົດໄຟລາວ-ຈີນ, ເຖິງວ່າຈະສຳເລັດເປັນຮູບປະທຳພາຍຫຼັງ, ແຕ່ທ່ານຄືຜູ້ລິເລີ່ມ ແລະ ວາງຂອບເຂດຄວາມຮ່ວມມືໃນຍຸກບຸກເບີກ. ລາຊິນີຄືນສຸດທ້າຍ ຄືບັນທຶກເລື່ອງລາວຊີວິດຈິງ ແຫ່ງການເດີນທາງເພື່ອຄົ້ນພົບຄວາມໝາຍຂອງຄຳວ່າ ວີລະບຸລຸດຜູ້ປິດທອງຫຼັງພະ. ແລະ ເຖິງແມ່ນເວລາກ້າວລົງຈາກຕຳແໜ່ງສຳຄັນ, ທ່ານຍັງເປັນທີ່ປຶກສາທີ່ປ່ຽມດ້ວຍເມດຕາ, ເປັນແຮງບັນດານໃຈໃຫ້ຄົນລຸ້ນຫຼັງໄດ້ເຫັນວ່າ ຄວາມຮັກຊາດທີ່ແທ້ຈິງຄືການອຸທິດຕົນຈົນລົມຫາຍໃຈສຸດທ້າຍ. ທ່ານ ສົມສະຫວາດ ເລັ່ງສະຫວັດ ເກີດເມື່ອວັນທີ 15 ເດືອນ 6 ປີ 1945 ທີ່ຫຼວງພະບາງ, ເຊິ່ງໃນເວລາທີ່ເພິ່ນມືນຕາເບິ່ງໂລກນັ້ນ ແມ່ນບໍ່ເຫັນໜ້າພໍ່. ແມ່ໄດ້ບອກວ່າ ຕອນທີ່ແມ່ຖືພາເພິ່ນຢູ່ນັ້ນ ພໍ່ໄດ້ໄປຄ້າຢູ່ແຂວງຫົວພັນ ແລ້ວເກີດມີສົງຄາມ ເຮັດໃຫ້ພໍ່ບໍ່ສາມາດກັບຄືນມາຫຼວງພະບາງໄດ້ ຈຶ່ງຄ້າງຢູ່ພຸ້ນເລີຍ. ຖານະຄອບຄົວເວລານັ້ນຫຍຸ້ງຍາກລຳບາກພໍສົມຄວນ, ຍ້ອນວ່າບໍ່ມີພໍ່, ແມ່ຜູ້ດຽວໄດ້ກາຍເປັນເສົາຄ້ຳຫຼັກ, ຫາຊື້ເຫຼັກຂາຍນ້ອຍຢູ່ຕະຫຼາດເພື່ອລ້ຽງປາກລ້ຽງທ້ອງຂອງຄອບຄົວ. ເຊິ່ງຕອນນັ້ນຢູ່ເຮືອນມີແຕ່ແມ່, ເອື້ອຍ ແລະ ເພິ່ນເທົ່ານັ້ນ. ພວກເພິ່ນອາໄສຢູ່ເຮືອນນ້ອຍຫຼັງໜຶ່ງ ເຊິ່ງເປັນມໍລະດົກຂອງປູ່. ດຽວນີ້ກໍຕັ້ງຢູ່ແຄມນ້ຳຄານ ທ່າບ້ານຫຼັກຄຳ ນະຄອນຫຼວງພະບາງ. ຍ້ອນວ່າເຮືອນຕັ້ງຢູ່ບໍ່ໄກຈາກທ່ານ້ຳ, ຕອນນັ້ນເພິ່ນກໍບໍ່ຕ່າງຫຍັງກັບໝູ່ເດັກນ້ອຍລຸ້ນລາວຄາວດຽວກັນ. ແຕ່ລະມື້ໄປໂຮງຮຽນ, ຮອດຍາມແລງມັກພາກັນຫຼິ້ນຫຍອກກັນ, ໂດດລົງລອຍນ້ຳຄານ ມ່ວນຊື່ນຕາມພາສາເດັກນ້ອຍ ຄືໃນບ້ານໃນເມືອງທົ່ວໆໄປ. ປີ 1951 ເພິ່ນໄດ້ເຂົ້າຮຽນປະຖົມ ເຊິ່ງເປັນໂຮງຮຽນຈີນ. ຕອນນັ້ນຜູ້ອຳນວຍການຂອງໂຮງຮຽນເປັນຄົນຈີນ ຊື່ທ່ານ ໂຈ ຈົງຊຽນ. ບໍ່ຮູ້ວ່າຖືກຊະຕາຫຍັງກັບເພິ່ນ, ອາດຈະເປັນຍ້ອນອີ່ຕົນສົງສານຖານະຄອບຄົວຂອງເພິ່ນທີ່ທຸກຍາກລຳບາກ, ຊ້ຳບໍ່ມີພໍ່ອີກ. ເພິ່ນຈຶ່ງມີຄວາມຮັກ ແລະ ເອັນດູຄອບຄົວຂອງທ່ານ ສົມສະຫວາດ ເປັນພິເສດ. ຍາມວັນເສົາວັນອາທິດ, ເພິ່ນມັກບອກທ່ານ ສົມສະຫວາດ ໃຫ້ໄປຫຼິ້ນນຳຢູ່ເຮືອນເພິ່ນເປັນປະຈຳ, ເວົ້າລົມອົບຮົມສັ່ງສອນຄືລູກເຕົ້າ. ອັນພິເສດ, ທ່ານ ໂຈ ຈົງຊຽນ ຜູ້ອຳນວຍການໂຮງຮຽນ, ເພິ່ນມັກເວົ້າລົມເລື່ອງກ່ຽວກັບການຕໍ່ສູ້ປະຕິວັດ. ເຖິງວ່າຕອນນັ້ນທ່ານ ສົມສະຫວາດ ຍັງໄຮ້ດຽງສາ, ບໍ່ທັນມີຄວາມຮູ້ເຂົ້າໃຈອັນໃດກ່ຽວກັບວຽກບ້ານການເມືອງ, ເລື່ອງລາວຂອງການປະຕິວັດກໍຕາມ, ແຕ່ຜູ້ອຳນວຍການກໍພະຍາຍາມເວົ້າສູ່ຟັງ, ໂດຍສະເພາະແມ່ນກ່ຽວກັບການປະຕິວັດເດືອນຕຸລາຣັດເຊຍ ພາຍໃຕ້ການນຳພາຂອງເລນິນ, ການປະຕິວັດນຳພາໂດຍປະທານ ເໝົາເຈີຕຸງ ຢູ່ປະເທດຈີນ, ຂະບວນການຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນຝຣັ່ງຢູ່ບັນດາປະເທດໃນອິນໂດຈີນ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ, ກ່ຽວມາໃສ່ການຕໍ່ສູ້ຢູ່ປະເທດລາວ. ເພິ່ນເວົ້າຫຼາຍອັນຫຼາຍແນວກ່ຽວກັບສະພາບບ້ານການເມືອງ ແລະ ການຕໍ່ສູ້ກູ້ຊາດຕ້ານການກົດຂີ່ຂູດຮີດ. ຍ້ອນໄດ້ຟັງເພິ່ນເວົ້າແຕ່ຕອນນັ້ນພຸ້ນ, ຈຶ່ງເຮັດໃຫ້ທ່ານ ສົມສະຫວາດ ຄ່ອຍໆເກີດມີຄວາມສົນໃຈ ແລະ ໄດ້ກາຍເປັນຄວາມຮູ້ພື້ນຖານໃນການຊອກຮູ້ຮ່ຳຮຽນໃນເວລາຕໍ່ມາ. ຫຼັງຈາກຈົບຊັ້ນປະຖົມ 6 ຢູ່ໂຮງຮຽນຈີນ, ທ່ານ ສົມສະຫວາດ ໄດ້ເຂົ້າຮຽນຢູ່ໂຮງຮຽນເອກະຊົນ ເພື່ອຮຽນພາສາຝຣັ່ງ 1 ປີ. ຈຸດປະສົງແມ່ນເພື່ອຮູ້ພາສາຝຣັ່ງ ແລ້ວຈະຂໍເຂົ້າຮຽນໂຮງຮຽນມັດທະຍົມ, ເພາະລະດັບ ປ.6 ຂອງໂຮງຮຽນຈີນທຽບເທົ່າກັບ ມ.2 ຂອງໂຮງຮຽນລາວ. ແຕ່ຈັ່ງແມ່ນຊາດເວນຕາຍ, ຕ້ອງໄດ້ກັບລົງມາຮຽນຢູ່ຫ້ອງທີ 2 ນ້ອຍ ຄື ປ.4 ຄືນໃໝ່, ທັງໆທີ່ໄດ້ຮຽນຈົບຊັ້ນປະຖົມແລ້ວ. ທາງໂຮງຮຽນມັດທະຍົມຫຼວງພະບາງບອກວ່າ ຍ້ອນເພິ່ນບໍ່ໄດ້ຮຽນຜ່ານລະບົບຫຼັກສູດການສຶກສາໂຮງຮຽນລາວ, ການຮຽນຄືນຫ້ອງເກົ່າເຮັດໃຫ້ເພິ່ນເສຍທັງຄວາມຮູ້ສຶກ, ເສຍທັງເວລາ, ສ່ຳກັບວ່າມາຫຼິ້ນຊື່ໆ. ແນວວ່າເຄີຍຮຽນມາພໍແຮງແລ້ວ, ຈຶ່ງຮຽນດີກວ່າໝູ່ໃນຫ້ອງ, ເສັງໄດ້ທີໜຶ່ງຕະຫຼອດ. ຮຽນຢູ່ໃນໂຮງຮຽນດຽວກັນກັບເພິ່ນ ກໍມີພວກລູກຫຼານເຊື້ອເຈົ້າຂຸນມູນນາຍໃນວັງຫຼວງ. ແຕ່ພວກລູກເຈົ້າຂຸນລຸນນາຍມີແຕ່ພາກັນຫຼິ້ນ, ອາໄສກ່າຍບົດຮຽນນຳແຕ່ເພິ່ນ. ໃນໄລຍະດັ່ງກ່າວ, ການຕໍ່ສູ້ກູ້ຊາດຂອງປະຊາຊົນສາມຊາດໃນອິນໂດຈີນໄດ້ຮັບໄຊຊະນະອັນໃຫຍ່ຫຼວງ. ພວກລ່າເມືອງຂຶ້ນຝຣັ່ງໄດ້ຍອມເຊັນສັນຍາເຊີແນວໃນປີ 1954. ສະເພາະກ່ຽວກັບປະເທດລາວ, ແມ່ນສັນຍາໄດ້ຮັບຮູ້ສອງແຂວງ ຜົ້ງສາລີ ແລະ ຫົວພັນ ເປັນເຂດເຕົ້າໂຮມຂອງກຳລັງຮັກຊາດ, ຮັບຮູ້ຝ່າຍປະເທດລາວເປັນກຳລັງທີ່ຖືກຕ້ອງຕາມກົດໝາຍ. ພ້ອມກັນນັ້ນ, ສັນຍາຍັງໄດ້ລະບຸວ່າ ໃຫ້ຝ່າຍວຽງຈັນ ແລະ ຝ່າຍປະເທດລາວພົບປະເຈລະຈາກັນ ເພື່ອປະຕິບັດຄວາມຖືກຕ້ອງປອງດອງຊາດ. ໂຊກດີ, ພໍ່ຂອງທ່ານ ຜູ້ບັງເກີດເກົ້າຂອງເພິ່ນ ໄດ້ໄປຄ້າ ແລະ ຄ້າງຢູ່ຊຳເໜືອ, ໄດ້ກັບຄືນມາຫາຄອບຄົວຢູ່ຫຼວງພະບາງ, ເຮັດໃຫ້ຄອບຄົວຂອງພວກເພິ່ນມີຄວາມພົບໜ້າພົບຕາ, ມີຄວາມສຸກ ແລະ ອົບອຸ່ນ. ພໍ່ແມ່ລູກໄດ້ຢູ່ພ້ອມພຽງຮຽງໜ້າ. ແຕ່ຄວາມສະຫງົບສຸກນັ້ນກໍຢູ່ໄດ້ບໍ່ດົນ. ມາຮອດປີ 1959 ສະພາບການບ້ານເມືອງກໍເກີດຄວາມວຸ່ນວາຍຮ້າຍແຮງ ແລະ ເຄັ່ງຕຶງຂຶ້ນມາອີກໃໝ່. ຢູ່ເຮືອນຂອງເພິ່ນ ໄດ້ມີພະນັກງານແນວລາວອິດສະຫຼະ, ໂດຍສະເພາະແມ່ນພໍ່ເຖົ້າມະຫາຄຳພັນ ວີລະຈິດ, ທ່ານລິຂິດ ພູນສະຫວັດ, ອ້າຍນ້ອງກອງພັນທີ 1 ຂອງຝ່າຍປະເທດລາວທີ່ເຂົ້າຮ່ວມລວມລາວ, ເຊິ່ງປະຈຳຢູ່ເມືອງຊຽງເງິນ, ໄດ້ທ່ຽວມາຫຼິ້ນນຳພໍ່ຂອງເພິ່ນຢູ່ເລື້ອຍໆ. ເພິ່ນໄດ້ເຮັດໜ້າທີ່ເປັນຜູ້ຊົງກາເຟນ້ຳຊາໃຫ້ພວກເພິ່ນ, ທັງຈອບຟັງຜູ້ໃຫຍ່ລົມກັນຢ່າງລັບໆ ກ່ຽວກັບບັນຫາເຫດບ້ານການເມືອງທີ່ກຳລັງເກີດຂຶ້ນ. ເວລານັ້ນໄປທາງໃດກໍໄດ້ຍິນແຕ່ຄົນຕັ້ງກຸ່ມຕັ້ງວົງສົນທະນາກັນ, ເວົ້າເຖິງສະພາບການບ້ານເມືອງ, ເວົ້າເຖິງຝ່າຍວຽງຈັນປາບປາມເຂັ່ນຂ້າພະນັກງານກຳລັງຮັກຊາດຢູ່ທ້ອງຖິ່ນຕ່າງໆໃນທົ່ວປະເທດ. ໃນທີ່ສຸດ, ສະເດັດເຈົ້າສຸພານຸວົງ ພ້ອມບັນດາກຳລັງແນວລາວຮັກຊາດ ກໍຖືກພວກຝ່າຍຂົວວຽງຈັນຈັບເຂົ້າຄຸກທີ່ຄ້າຍໂພນເຄັງ. ລັດຖະບານປະສົມສອງຝ່າຍໄດ້ຖືກພວກຂົວຈັດວຽງຈັນໂຄ່ນລົ້ມ. ຕໍ່ມາໃນປີ 1960 ຢູ່ທາງວຽງຈັນກໍເກີດມີການລັດຖະປະຫານຮັກຊາດ ນຳໂດຍຮ້ອຍເອກ ກອງແລ. ກອງພັນທີ 2 ຝ່າຍປະເທດລາວຢູ່ທີ່ທົ່ງໄຫຫີນ ແຂວງຊຽງຂວາງ ໄດ້ຜ່າວົງວິດລ້ອມຂອງສັດຕູ ເພື່ອກັບຄືນສູ່ຖານທີ່ໝັ້ນປະຕິວັດທີ່ແຂວງຫົວພັນດ້ວຍຄວາມປອດໄພ. ສ່ວນກອງພັນທີ 1 ຢູ່ຊຽງເງິນ ໄດ້ຄ່ອຍໆທະຍອຍອອກໄປສູ່ເຂດປົດປ່ອຍ. ສະພາບຢູ່ຫຼວງພະບາງກໍບໍ່ມີຄວາມສະຫງົບຄືແຕ່ເກົ່າແຕ່ຫຼັງອີກແລ້ວ. ກອງພັນທະຫານຮາບທີ 3 ເຊິ່ງບັນຊາໂດຍໂກໂລແນນ ບຸນແຕ່ງ ອິນຊີຊຽງໃໝ່ ກໍໄດ້ປະກາດຍຶດອຳນາດ ແລະ ເຂົ້າຮ່ວມກັບກຸ່ມນາຍພົນພູມີ ນໍສະຫວັນ ທີ່ສະຫວັນນະເຂດ, ພ້ອມທັງປະກາດກົດໄອຍະການເສິກ ແລະ ກວດກາສາລະເວໄປມາຢ່າງເຄັ່ງຄັດຢູ່ໃນຕົວເມືອງຫຼວງພະບາງ. ຍ້ອນວ່າຜ່ານມາ ເພິ່ນເອງກໍໄດ້ຮັບການປູກຝັງແນວຄິດກ່ຽວກັບວຽກບ້ານການເມືອງ, ການປະຕິວັດ ແລະ ການຕໍ່ສູ້ມາຕັ້ງແຕ່ນ້ອຍ ໃນຄາວຮຽນຢູ່ໂຮງຮຽນຈີນ, ບວກໃສ່ກັບການໄດ້ຍິນໄດ້ຟັງພໍ່ລົມກັບພະນັກງານແນວລາວອິດສະຫຼະ. ເບິ່ງແລ້ວສະພາບດຽວນີ້ມັນແມ່ນດັ່ງພວກເພິ່ນເວົ້າເພິ່ນໂຄສະນາແທ້. ຄິດເບິ່ງແຕ່ສະເດັດເຈົ້າສຸພານຸວົງ ເພິ່ນເປັນເຖິງເຊື້ອເຈົ້າໃນວັງຫຼວງພະບາງແທ້ໆ, ຍັງສະຫຼະຄວາມສະໜຸກສຸກສະບາຍສ່ວນຕົວ ອອກໄປເຮັດການຕໍ່ສູ້ປົດປ່ອຍຊາດ, ຕໍ່ຕ້ານກັບພວກຈັກກະພັດ ຈົນຖືກພວກສັດຕູຈັບກຸມຄຸມຂັງ, ແຕ່ພວກເພິ່ນກໍຍັງຕໍ່ສູ້ບໍ່ຍອມຈຳນົນ. ທັງໝົດນັ້ນ ມັນໄດ້ປຸກລຸກຈິດໃຈຂອງທ່ານສົມສະຫວາດໃຫ້ຕື່ນຂຶ້ນ ແລະ ເກີດມີແນວຄວາມຄິດຢາກໂຕນເຂົ້າປ່າໄປຫາທະຫານອິດສະຫຼະ ເພື່ອເຂົ້າຮ່ວມເຮັດການປະຕິວັດ, ປະກອບສ່ວນເຂົ້າໃນຂະບວນການຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງພວກຈັກກະພັດຕ່າງດ້າວ. ບໍ່ດົນ, ຄວາມຄິດ ແລະ ອຸດົມການທີ່ໄດ້ຮັບການປູກຝັງມາແຕ່ນ້ອຍນັ້ນ ມັນກໍນັບມື້ນັບຮຸນແຮງ, ກາຍເປັນມັດໄຟ ເຮັດໃຫ້ຮູ້ແຈ້ງເຫັນຈິງວ່າມີແຕ່ການຕໍ່ສູ້ເທົ່ານັ້ນ ຈຶ່ງຈະໄດ້ມາຊຶ່ງຄວາມເປັນເອກະລາດ, ອິດສະຫຼະພາບ, ສາມາດຂັບໄລ່ພວກຈັກກະພັດຕ່າງດ້າວ ແລະ ປົດປ່ອຍປະເທດຊາດໄດ້. ໃນທີ່ສຸດເພິ່ນກໍໄດ້ຕັດສິນໃຈຢ່າງເດັດດ່ຽວ, ແຕ່ບໍ່ທັນໄດ້ບອກໃຫ້ໃຜຮູ້ນຳ. ເຊິ່ງເວລານັ້ນເປີດເຜີຍບໍ່ໄດ້ເດັດຂາດ, ມັນແມ່ນເລື່ອງຄໍຂາດບາດຕາຍ, ຕ້ອງໄດ້ເກັບເປັນຄວາມລັບໄວ້ໃນໃຈຄົນດຽວ. ອົດທົນລໍຖ້າໂອກາດທີ່ສຸກງອມ, ທັງຕິດຕາມຟັງເບິ່ງສະພາບການ, ຈົນມາເຖິງປີ 1961 ເຫັນວ່າພໍມີຊ່ອງທາງແດ່ແລ້ວ, ເພິ່ນຈຶ່ງລົມກັບໝູ່ຄູ່ທີ່ໃກ້ຊິດໄວ້ໃຈຮັກແພງກັນ ແລະ ຮຽນໜັງສືຢູ່ບ້ານດຽວກັນຫົກເຈັດຄົນ, ມີຈັນເພັງ ຮຽນຢູ່ຫ້ອງດຽວກັນກັບເພິ່ນ, ອຳໄພວົງ ວໍລະຈິດ, ພົງສະຫວັດ ພູມມະວົງ, ຈັນທີ ສຸລິສັກ, ບຸນທອງ ເຂມມະລາດ ແລະ ທ້າວສິງແກ້ວ. ພວກເພິ່ນໄດ້ອາໄສເວລາຫຼິ້ນໄປອາບນ້ຳ ເພື່ອລົມກັນລັບໆກ່ຽວກັບແຜນການໂຕນເຂົ້າປ່າ. ແຕ່ພວກເຮົາຮັກສາເປັນຄວາມລັບ ບໍ່ໄດ້ເວົ້າໃຫ້ໃຜຟັງເດັດຂາດ, ແມ່ນແຕ່ພໍ່ແມ່ເອື້ອຍນ້ອງຂອງຕົນ. ເພິ່ນພວມຮຽນຢູ່ຫ້ອງ ປໍ 5 ເຊິ່ງຕອນນັ້ນພາຍຫຼັງການລັດຖະປະຫານຂອງຮ້ອຍເອກ ກອງແລ ກໍໄດ້ມີຊາວໜຸ່ມນັກຮຽນໂຕນຈາກຕົວເມືອງອອກໄປປ່າຫຼາຍເປັນຂະບວນການ, ທັງທີ່ຢູ່ຫຼວງພະບາງ ແລະ ໃນທົ່ວປະເທດ. ພວກເພິ່ນໃຊ້ເວລາກະກຽມປຶກສາຫາລືກັນໄປມາຢ່າງລັບໆ ນານເກືອບ 2 ເດືອນ ເພື່ອຊອກຊ່ອງທາງໂຕນເຂົ້າປ່າໄປຫາອິດສະຫຼະ ແລະ ເພື່ອຮັບປະກັນໃຫ້ໄດ້ໄປເຖິງເຂດທີ່ໝັ້ນການປະຕິວັດຊຳເໜືອດ້ວຍຄວາມຕະຫຼອດປອດໄພ. ເພິ່ນໄດ້ໄປຫາສາທຸໃຫຍ່ເມັງຢູ່ວັດພູຄວາຍ ບ້ານນາສາງເຫວີຍ. ຊາວບ້ານເອີ້ນເພິ່ນວ່າສາທຸຕາສ່ອງ, ຕາເພິ່ນບອດທັງສອງເບື້ອງ. ທ່ານສົມສະຫວາດກໍບໍ່ໄດ້ປິດບັງຫຍັງ, ກາບໄຫວ້ສາທຸໃຫຍ່ ແລະ ກໍເວົ້າກັບສາທຸໃຫຍ່ໂດຍກົງໂລດວ່າ, ຂ້ານ້ອຍພ້ອມດ້ວຍໝູ່ຄູ່ຈຳນວນໜຶ່ງ ຢາກຮູ້ເສັ້ນທາງໂຕນເຂົ້າປ່າໄປຫາອິດສະຫຼະ. ຂໍສາທຸຊ່ອຍບອກແດ່, ໄປທາງໃດຈຶ່ງຈະຕະຫຼອດຮອດປອດໄພຂ້ານ້ອຍ. ສາທຸຕາສ່ອງຄຶດຢູ່ຕັ້ງດົນ, ຈາກນັ້ນເພິ່ນຈຶ່ງບອກທ່ານສົມສະຫວາດຫຍັບເຂົ້າມາໃກ້ໆເພິ່ນ ແລ້ວເວົ້າຄ່ອຍໆຊຶ້ມໃສ່ຫູຂອງເພິ່ນວ່າ, ເອີ ໄປທາງລ່ອງນ້ຳອູນີ້ແມ່ນຍາກເດີ, ແຕ່ຄັນຊິໄປທາງສາລາພູຄູນແມ່ນບໍ່ໄດ້ເດັດຂາດ. ໃຫ້ພວກເຈົ້າໄປທາງບ້ານຊຽງລ້ອມສາເຍີ, ໃຫ້ລັດປ່າລັດພູໄປ, ບໍ່ໃຫ້ຍ່າງໄປຕາມທາງເລກ 13 ເດີ, ເພາະມີທະຫານສັດຕູຢູ່ເຂດພູດິນແດງ. ເພິ່ນໄດ້ມາປຶກສາກັບໝູ່, ທຸກຄົນເຫັນດີ, ແຕ່ບັນຫາມີຢູ່ວ່າ ໃຜຈະເປັນຜູ້ພາທາງໄປ? ຍ້ອນພວກເພິ່ນກໍບໍ່ມີໃຜຮູ້ເສັ້ນທາງຈັກຄົນ. ເພິ່ນ ແລະ ອຳໄພວົງຈຶ່ງອອກຄວາມເຫັນວ່າ, ເລື່ອງນີ້ມອບໃຫ້ບຸນທອນ. ໃຫ້ເຮົາເຮັດແນວໃດ? ບຸນທອນຖາມຄືນ. ໃຫ້ໂຕໄປເວົ້ານຳອ້າຍທິດຈັນ, ເພາະໂຕຮູ້ຈັກລາວດີ. ປະໂທ້ ລາວເປັນທະຫານສັດຕູຢູ່ຄ້າຍກອງພັນທີ 3 ນີ້ໃດ໋. ພໍດີເສຍຫຼັບພາກັນຕາຍໝົດ, ບຸນທອນເວົ້າ. ພວກເຮົາຖຽງກັນໄປມາ, ແຕ່ກໍບໍ່ມີທາງເລືອກອື່ນ. ສຸດທ້າຍຈຶ່ງຕົກລົງເຫັນດີໃຫ້ຂົນຂວາຍອ້າຍທິດຈັນຊ່ອຍພາທາງ. ເວລານັ້ນພໍດີສິບໂທທິດຈັນກໍພວມມີບັນຫາ, ເພາະມີຄຳສັ່ງຈາກກອງພັນໃຫ້ລາວຂຶ້ນໄປຕີເສິກຢູ່ຫຼວງນ້ຳທາ. ແຕ່ເມຍຊ້ຳພັດຫາກໍອອກລູກໃໝ່ໆ, ລາວຈຶ່ງບໍ່ຢາກໄປ. ໄດ້ໂອກາດດີ ເພິ່ນຈຶ່ງໄປເວົ້າກັບທິດຈັນແບບລະດົມວ່າ, ນີ້ອ້າຍທິດຈັນເອີຍ, ຄັນແມ່ນເຈົ້າຢູ່ນີ້ຫັ້ນ ແນວໃດກະແນວ, ເຂົາຊິໃຫ້ເຈົ້າໄປຕີເສິກຢູ່ຫຼວງນ້ຳທາພຸ້ນແທ້ໆ. ແລ້ວເຈົ້າຢ່າຫວັງຊິໄດ້ຢູ່ນຳລູກນຳເມຍ. ຖ້າເຈົ້າຕັດສິນໃຈໄປນຳພວກເຮົາ, ເຈົ້າຈະຍັງມີໂອກາດກັບມາເຫັນໜ້າລູກເມຍ, ໄປນຳພວກເຮົາຊິດີກວ່າ. ເມື່ອທິດຈັນໄດ້ຟັງທ່ານສົມສະຫວາດເວົ້າອະທິບາຍຫຼາຍອັນຫຼາຍແນວຕື່ມ, ລາວກໍຊິອວຍໆມາທາງພວກເພິ່ນ. ຍັງຍາກແຕ່ວ່າເມຍລາວພວມຢູ່ກຳ, ບໍ່ມີເງິນບໍ່ມີຄຳ. ພວກເພິ່ນຈຶ່ງຊອກຫາທາງຊ່ອຍ, ໂດຍພາກັນອອກເງິນກັນຜູ້ລະເລັກລະໜ້ອຍ, ລວມໄດ້ 20,000 ກີບ, ມອບໃຫ້ເມຍຂອງລາວ ສຳລັບເບິ່ງແຍງຄອບຄົວຍາມຜົວບໍ່ຢູ່. ສຸດທ້າຍອ້າຍທິດຈັນກໍຕົກລົງພາກັນໂຕນໄປກັບພວກທ່ານສົມສະຫວາດເຂົ້າປ່າ ເພື່ອຮັບປະກັນຄວາມປອດໄພ. ທິດຈັນຍັງໄດ້ລັກເຮັດໜັງສືແຕ່ງຕັ້ງປອມສະບັບໜຶ່ງ, ເຊິ່ງເຊັນໂດຍໂກໂລແນນ ບຸນແຕ່ງ ອິນຊີຊຽງໃໝ່. ໃນໜັງສືແຕ່ງຕັ້ງນັ້ນລະບຸວ່າ ທາງການແຕ່ງຕັ້ງໃຫ້ພວກເພິ່ນທັງແປດຄົນ ໄປສອນໜັງສືຢູ່ບ້ານປາກບາກ ເມືອງຊຽງເງິນ. ແລະແລ້ວໃນທີ່ສຸດຄືນນັ້ນກໍໄດ້ມາເຖິງ ຄ່ຳຄືນທີ່ພວກເພິ່ນໄດ້ນັດກັນຢູ່ໂຮງຊີເນມາລາຊິນີ. ແມ່ນຄືນວັນທີ 17 ທັນວາ 1961. ເພິ່ນຈື່ໄດ້ດີທີ່ສຸດ ເພາະມັນແມ່ນຄ່ຳຄືນສຸດທ້າຍໃນການສະຫຼະຄອບຄົວພໍ່ແມ່ ກ້າວເຂົ້າສູ່ເສັ້ນທາງການປະຕິວັດ, ເຊິ່ງໄດ້ກາຍເປັນບາດລ້ຽວໃໝ່ຂອງເສັ້ນທາງແຫ່ງຊີວິດ. ເພື່ອບໍ່ໃຫ້ມີຄົນສົງໄສ ແລະ ຢ້ານເສຍລັບ, ຄືນນັ້ນທັງໝົດພວກເພິ່ນໄດ້ນັດກັນໄປເບິ່ງຊີເນມາຢູ່ໂຮງຊີເນມາລາຊິນີ. ຕອນນັ້ນເພິ່ນເຮັດວຽກກາງຄືນ ເປັນເດັກຈີກປີ້ຢູ່ໂຮງຫັ້ນ, ໄດ້ເງິນເດືອນເດືອນລະ 400 ກີບ. ຜ່ານມາພວກເພິ່ນກໍມັກໃຊ້ເວລາກາງຄືນຢູ່ໂຮງໜັງລາຊິນີນີ້ແຫຼະ ເປັນບ່ອນນັດພົບປຶກສາຫາລືຄວາມລັບນຳກັນ. ພໍເລີກໂຮງໜັງຄືນນັ້ນ, ພວກເພິ່ນກໍທະຍອຍອອກມາພົບກັນຕາມທີ່ນັດໝາຍກັນຢູ່ເຮືອນພົງສະຫວັດ. ໃນເວລານັ້ນແມ່ນ້າຂອງອຳໄພວົງ, ເພິ່ນເປັນພະນັກງານປະຕິວັດ, ໄດ້ມາເຂົ້າຮ່ວມລວມລາວກັບຜົວຂອງເພິ່ນ, ແມ່ນພໍ່ເຖົ້າມະຫາຄຳພັນ. ເພິ່ນບໍ່ທັນນອນ, ເພິ່ນຮູ້ວ່າພວກເຮົາຈະໂຕນເຂົ້າປ່າ. ເພິ່ນໄດ້ບອກພວກເຮົາວ່າ ໃຫ້ພວກລູກຫຼານພະຍາຍາມຟ້າວອອກຈາກຕົວເມືອງ ກ່ອນຟ້າຈະຮຸ່ງຂຶ້ນເດີ. ເມື່ອອອກໄປຮອດໝູ່ບ້ານເຜົ່າກຶມມຸ ທີ່ຢູ່ອ້ອມແອ້ມຕົວເມືອງຫຼວງພະບາງນີ້ ແລ້ວພວກລູກຫຼານຈະມີຄວາມປອດໄພ, ເພາະບ້ານເຜົ່າກຶມມຸລ້ວນແຕ່ແມ່ນຮາກຖານປິດລັບຂອງອິດສະຫຼະ. ພວກເພິ່ນຟ້າວເອົາປາກະປ໋ອງຢູ່ເຮືອນພົງສະຫວັດຜູ້ລະ 10 ປ໋ອງ, ແລ້ວກໍພາກັນໄປວັດແສນ, ໄປກາບໄຫວ້ສາທຸໃຫຍ່ຄຳຈັນ ວີລະຈິດ. ສາທຸໃຫຍ່ຄຳຈັນ ເພິ່ນເປັນອາວຂອງອຳໄພວົງ, ໝູ່ທີ່ໂຕນໄປນຳກັນກັບພວກເພິ່ນ. ສາທຸໃຫຍ່ເພິ່ນເອົາພະ ແລະ ເຄື່ອງຍັນປ້ອງກັນໂຕໃຫ້ແຕ່ລະຄົນ. ໄດ້ຂອງຮັກສາແລ້ວ, ພວກເພິ່ນກໍຮູ້ສຶກອຸ່ນໃຈ ແລະ ກ້າຫານຂຶ້ນ, ພາກັນກາບລາເປັນຄັ້ງສຸດທ້າຍ, ແລ້ວກໍອອກຈາກວັດແສນໄປຫາຊື້ເຂົ້າຈີ່ຜູ້ລະ 10 ກ້ອນ. ຈາກນັ້ນກໍຂ້ຽວອອກເດີນທາງໃນຄືນນັ້ນເລີຍ. ພ ວກເພິ່ນໄດ້ພາກັນຍ່າງຕາມເສັ້ນທາງທີ່ເຄີຍຍ່າງໄປໂຮງຮຽນແຕ່ລະມື້, ຜ່ານຄຸ້ມບ້ານຕ່າງໆ, ກາຍຄ້າຍທະຫານກອງພັນທີ 3, ລັດອອກໄປຕາມເສັ້ນທາງພູວ່າວ, ແລ້ວກໍຍ່າງໄປຮອດຂົວເລກ 1. ຈາກນັ້ນກໍຍ່າງຕັດຂຶ້ນພູ ມຸ່ງໜ້າໄປທາງທິດບ້ານຊຽງລ້ອມ. ເພິ່ນໄດ້ອວຍໜ້າຄືນໄປເບິ່ງຫຼວງພະບາງ, ຖິ່ນຖານບ້ານເກີດເມືອງນອນຂອງຕົນອີກຄັ້ງສຸດທ້າຍ, ຖິ້ມທຸກຢ່າງໄວ້ເບື້ອງຫຼັງ, ໃຫ້ນອນຈົມຢູ່ພາຍໃຕ້ບັນຍາກາດເງົາມືດມິດແຫ່ງລາຕິການ. ແນມໄປເຫັນແຕ່ຈອມພະທາດພູສີທີ່ຍັງຄົງຕັ້ງເດັ່ນສະຫງ່າ. ນັ້ນເປັນຄ່ຳຄືນສຸດທ້າຍທີ່ເພິ່ນໄດ້ເຫັນຫຼວງພະບາງບ້ານເກີດເມືອງນອນ ກ່ອນຈະພັດພາກຈາກໄປ ແລະ ບໍ່ຮູ້ວ່າມື້ໃດຈະໄດ້ຫວນກັບຄືນມາເຫັນອີກ. ເຂັມໂມງໃນແຂນຊີ້ບອກເວລາ 12 ໂມງທ່ຽງຄືນແລ້ວ. ພວກເພິ່ນກໍຍັງວົນວຽນຢູ່ໃນປ່າ. ຄືນນັ້ນບໍ່ໄດ້ນອນເລີຍ. ຕື່ນເຊົ້າມາມື້ໃໝ່ໄດ້ຍ່າງຕໍ່ອີກ. ບັງເອີນພົບຊາວບ້ານຜູ້ໜຶ່ງກຳລັງມາຢາມແຫ້ວ. ອ້າຍທິດຈັນພັດຮູ້ຈັກຜູ້ນີ້ ເລີຍຖາມເສັ້ນທາງໄປຫາບ້ານຊຽງລ້ອມ. ລາວບອກວ່າໃຫ້ລັດປ່າລົງໄປທາງນີ້ ເພື່ອໄປຫາບ້ານກົກງິ້ວຈະງ່າຍກວ່າ. ແລະ ພວກເພິ່ນກໍໄດ້ເດີນທາງຕໍ່ໄປ ໂດຍໝົ້ນປ່າຜ່າດົງໄປ ຈົນຮອດຕາເວັນຕົກ ຈຶ່ງຫາກໍຍ່າງຕົກໃສ່ທາງເລກ 13 ໃກ້ຈະຮອດບ້ານກົກງິ້ວ. ເຂດນີ້ທະຫານສັດຕູອອກເຄື່ອນໄຫວສາລະເວນ ລັດສະກັດເສັ້ນທາງບ້ານຕ່າງໆເປັນປະຈຳ ຕາມສາທຸຕາສ່ອງບອກ. ສະນັ້ນ ເພື່ອຄວາມປອດໄພ ແລະ ບໍ່ໃຫ້ພວກໄມ້ມືສອດແນມຂອງສັດຕູສົງໄສ, ພວກເຮົາທັງຍ່າງທັງໂສກັນໄປນຳ, ເວົ້າກັນວ່າຊິໄປຫຼິ້ນບຸນຢູ່ເມືອງຊຽງເງິນ, ແຕ່ລົດຕາຍເລີຍໄປບໍ່ຮອດ. ພວກເຮົາຈຶ່ງພາກັນມາແວ່ກິນເຝີຢູ່ຮ້ານໜຶ່ງຢູ່ບ້ານກົກງິ້ວ. ບັງເອີນຢູ່ຫັ້ນມີທະຫານຂອງຝ່າຍສັດຕູສອງຄົນ. ພວກເຮົາທຳທ່າເຊີຍໆເວົ້າໂສກັນ ແລະ ກິນເຝີຢ່າງແຊບນົວຫົວມ່ວນ. ພໍດີມີຮາກຖານປະຕິວັດຜູ້ໜຶ່ງມາພົບເຫັນ. ເພິ່ນຊື່ລຸງຈັນທາຢູ່ບ້ານແອ່ນ. ລຸງຈັນທາເຂົ້າມາຊຶມໃສ່ຫູພວກເຮົາຄ່ອຍໆວ່າ, ພວກເຈົ້າຊິໂຕນໄປຫາອິດສະຫຼະແມ່ນບໍ່? ເຈົ້າ ແມ່ນແລ້ວ, ເພິ່ນໄດ້ຕອບ. ລະວັງເດີ້, ທະຫານພວກສັດຕູມັນກຳລັງຕິດຕາມ, ຊິນຳຈັບພວກເຈົ້າໄດ້ຫັ້ນ. ຮີບພາກັນກິນໄວໆ ແລ້ວຄ່ອຍໆຈອບອອກເທື່ອລະຄົນ. ລຸງຊິຖ້າພວກເຈົ້າຢູ່ນອກພຸ້ນ. ໄດ້ຍິນແນວນັ້ນ, ພວກເພິ່ນຈຶ່ງເພີ່ມສະຕິລະມັດລະວັງຕົວຫຼາຍຂຶ້ນ, ພາກັນຟ້າວຊົດເຝີ ແລ້ວຄ່ອຍໆທະຍອຍອອກຈາກຮ້ານເທື່ອລະຄົນສອງຄົນຈົນຄົບ. ລຸງຈັນທາພາພວກເພິ່ນຍ່າງອອກຈາກບ້ານກົກງິ້ວໄປໄດ້ປະມານ 1 ຫຼັກ. ຈາກນັ້ນກໍພາກັນແລ່ນຢ່າງເອົາເປັນເອົາຕາຍ ຈົນໄປເຖິງບ້ານແອ່ນເວລາເກືອບທ່ຽງຄືນ. ລຸງຈັນທາປຸກຊາວບ້ານເອົາເຮືອພາພວກເຮົາລ່ອງນ້ຳຄານໃນຄືນນັ້ນເລີຍ, ເພື່ອພາພວກເຮົາລ່ອງນ້ຳຄານ ແລະ ມາຂຶ້ນຝັ່ງ, ເຊິ່ງເປັນທາງຂຶ້ນໄປຫາຕາດແສ້. ຈາກນັ້ນກໍຍ່າງຂຶ້ນພູໄປປະມານ 2 ຊົ່ວໂມງ ຈຶ່ງໄປຮອດບ້ານຫ້ວຍແສ້ ເຊິ່ງເປັນບ້ານພີ່ນ້ອງເຜົ່າກຶມມຸ. ເດິກປະມານ 2 ໂມງກາງຄືນແລ້ວ, ເມື່ອຍກໍເມື່ອຍ, ທັງຢາກນອນກະປານນັ້ນ. ພໍເຂົ້າຮອດບ້ານ, ນາຍບ້ານກໍປຸກຊາວບ້ານລຸກໜຶ້ງເຂົ້າເປົ່າໄຟ, ຂ້າໄກ່, ຈັດພາບາສີສູ່ຂວັນໃຫ້ພວກເພິ່ນຕາມຮີດຕາມຄອງ, ທັງຕ້ອນຮັບຂັບສູ້ດ້ວຍຄວາມຮັກແພງ, ຄືກັນກັບພີ່ນ້ອງທີ່ເຄີຍຮູ້ຈັກຮັກແພງກັນມາຈັ່ງຊັ້ນ. ເພິ່ນຄິດວ່າພວກເພິ່ນໄດ້ຕົກເຂົ້າຮາກຖານການປະຕິວັດແລ້ວ. ຕາມຄຳເວົ້າຂອງແມ່ນ້າ ອຳໄພວົງ, ຄວາມຈິງກໍແມ່ນແນວນັ້ນແທ້. ພວກເພິ່ນກໍມີຄວາມອຸ່ນອຽງທຸ່ນທ່ຽງຈິດໃຈ ແລະ ຮູ້ສຶກວ່າມີຄວາມປອດໄພຫຼາຍຂຶ້ນ. ຄືນນັ້ນ, ຫຼັງຈາກບາສີສູ່ຂວັນກິນເຂົ້າອີ່ມດີ, ມີຜະຫຍາແລ້ວໆ, ຊາວບ້ານກໍຈັດຫາບ່ອນໃຫ້ພວກເພິ່ນພັກຜ່ອນນອນຫຼັບ. ມັນເປັນຄ່ຳຄືນທຳອິດຂອງຊີວິດທີ່ໄກຈາກອ້ອມອົກພໍ່ແມ່ ແລະ ເຮືອນຊານຂອງຕົນ. ນອນເອົາມືກ່າຍໜ້າຜາກ, ມືນຕາຜ່າໄປທາງຄວາມມືດ, ຄິດເຫັນເສັ້ນທາງເດີນອັນຍາວໄກ. ແຕ່ພວກເພິ່ນທຸກຄົນ, ໃຜກໍມີຄວາມຫວັງຕັ້ງໃຈຈະໄປຮອດໄປເຖິງຊຳເໜືອ, ຖານທີ່ໝັ້ນຂອງການປະຕິວັດ, ຈຸດທີ່ໝາຍນັ້ນ. ບໍ່ວ່າຈະມີອຸປະສັກຫຍຸ້ງຍາກກັນດານປານໃດກໍຕາມ. ຕື່ນເຊົ້າມື້ໃໝ່ມາ, ພວກເພິ່ນສືບຕໍ່ເດີນທາງນຳຫາທະຫານອ້າຍນ້ອງອິດສະຫຼະ, ໂດຍມີປະຊາຊົນເຜົ່າກຶມມຸຢູ່ບ້ານຫ້ວຍແສ້ເປັນຜູ້ພາທາງ. ຊາວບ້ານໄດ້ເຕືອນພວກເພິ່ນວ່າ, ເສັ້ນທາງຕໍ່ໄປນີ້ໃຫ້ທຸກຄົນເພີ່ມສະຕິລະວັງຕົວໃຫ້ສູງ. ພວກເຮົາມາຮອດເຂດຖານປະຕິວັດແລ້ວບໍ່ແມ່ນນະ? ຍັງຊິມີສັດຕູອີກຊັ້ນບໍ? ມີຜູ້ໜຶ່ງໃນພວກເພິ່ນຖາມຂຶ້ນ. ບໍ່ໄກຈາກນີ້ ຢູ່ບ້ານຜາທຸງຫັ້ນ ມີທະຫານຂອງສັດຕູສອງກອງພັນ ຄື ເບເວ 11 ແລະ 12 ຕັ້ງຢູ່. ພວກມັນມັກອອກມາເຄື່ອນໄຫວສາລະເວຢູ່ເຂດນີ້ເປັນປະຈຳ. ຈັ່ງຊັ້ນຈຶ່ງໃຫ້ພ້ອມພາກັນລະມັດລະວັງ. ຍ່າງຜ່ານພູເຂົາລຳເນົາໄພ, ຝູງນົກກາ ແລະ ສັດປ່ານານາຊະນິດ ສົ່ງສຽງຮ້ອງດັງກ້ອງກ່ອມທຳມະຊາດ. ພູຜາປ່າໄມ້ທີ່ອຸດົມສົມບູນ ແລະ ຂຽວສົດງົດງາມເປັນຕາອອນຊອນ. ເບິ່ງແລ້ວເປັນດັ່ງພາບແຕ້ມລະບາຍສີທີ່ສວຍງາມຂອງນັກຈິດຕະກອນເອກ. ອາກາດເດືອນຈຽງເດືອນຍີ່ໜາວເຢັນ. ພວກເພິ່ນບໍ່ໄດ້ເອົາຫຍັງມານຳ ນອກຈາກເຄື່ອງນຸ່ງຄາຄີງ. ແຕ່ກໍບໍ່ມີໃຜຈົ່ມວ່າທໍ້ຖອຍ ແລະ ຫວັ່ນໄຫວ, ຍັງຄົງສືບຕໍ່ກ້າວເດີນໄປຂ້າງໜ້າຢ່າງຫ້າວຫັນ ຕາມເສັ້ນທາງອຸດົມການທີ່ເຕັມໄປດ້ວຍຄວາມຫວັງ, ທັງເບີກບານມ່ວນຊື່ນຕາມໄວຂອງຄວາມຄຶກຄະນອງ. ພີ່ນ້ອງເຜົ່າກຶມມຸທີ່ເປັນຮາກຖານປະຕິວັດບ້ານຫ້ວຍແສ້ ໄດ້ມາສົ່ງຮອດເປີ້ນພູ, ບ່ອນມີໄຮ່ຢາຝິ່ນຂອງພີ່ນ້ອງເຜົ່າມົ້ງບ້ານຜາທຸງ. ພວກເພິ່ນຢຸດພັກປຶກສາຫາລືກັນຄາວໜຶ່ງ. ຊາວບ້ານໄດ້ບອກວ່າ, ຍ່າງວິດຈາກໄຮ່ຜືນນີ້ແລ້ວ, ໃຫ້ພວກເຈົ້າຮີບພາກັນແລ່ນໂລດ, ຢ່າເຮັດໃຫ້ເສຍຫຼັກເດັດຂາດ, ເພາະນີ້ແມ່ນເຂດເຄື່ອນໄຫວຂອງພວກສັດຕູ. ພວກເພິ່ນຈຶ່ງຍ່າງເຂົ້າໄປໃນໄຮ່ຢາຝິ່ນ. ບັງເອີນພໍດີເຫັນພວກແມ່ຍິງເຜົ່າມົ້ງສອງສາມຄົນກຳລັງເຮັດບົວລະບັດໄຮ່ຢູ່. ພວກເພິ່ນຈຶ່ງຮ້ອງຖາມ, ສະບາຍດີພີ່ນ້ອງເອີຍ, ຍາພໍ່ຕົງເພິ່ນຢູ່ບໍ່? ຍາພໍ່ຕົງເພິ່ນຢູ່ພູພຸ້ນ, ແມ່ຍິງຜູ້ໜຶ່ງຕອບ ທັງຊີ້ມືໄປທາງຟາກພູອີກເບື້ອງໜຶ່ງ. ຝາກຂ່າວຢາມເພິ່ນແດ່ເດີ. ພວກເຈົ້າຊິພາກັນໄປໃສຄືຫຼາຍຄົນແທ້? ມີແມ່ຍິງຜູ້ໜຶ່ງຖາມ. ພວກເຮົາເປັນນາຍຄູຊິໄປສອນໜັງສືຢູ່ບ້ານປາກບາກພຸ້ນ. ພໍແຕ່ຍ່າງວິດຈາກໄຮ່ຢາຝິ່ນຂອງພີ່ນ້ອງເຜົ່າມົ້ງນີ້ແລ້ວ, ພວກເພິ່ນຟ້າວຕັດຕີນໝາໃສ່ແລ່ນ. ຄ່ຳມືດເຕີບ ຈຶ່ງມາຮອດບ້ານຫ້ວຍກະສັກ, ເປັນບ້ານນ້ອຍໆຂອງຊົນເຜົ່າກຶມມຸ, ມີປະມານສີ່ຫ້າຫຼັງຄາເຮືອນ. ຊາວບ້ານພາກັນຫຸ້ມມາຕ້ອນຮັບພວກເຮົາດ້ວຍຄວາມຮັກແພງ, ພ້ອມທັງແຈ້ງໃຫ້ພວກເຮົາຊາບວ່າ ດີໃຈທີ່ພວກສະຫາຍໄດ້ມາຮອດມາເຖິງຢ່າງປອດໄພ, ແຕ່ວ່າຫຼາຍມື້ມານີ້ ພວກເຮົາຍັງບໍ່ທັນເຫັນທະຫານອ້າຍນ້ອງອິດສະຫຼະເຂົ້າມາບ້ານເລີຍ. ຊິເຮັດແນວໃດໃຫ້ພວກເຮົາເດີນທາງຕໍ່ໄປບ້ານໃດ ຈຶ່ງຊິໄດ້ພົບອ້າຍນ້ອງອິດສະຫຼະ? ພວກເພິ່ນຖາມຊາວບ້ານດ້ວຍຄວາມກັງວົນໃຈ. ບໍ່ເປັນຫຍັງ, ພັກຢູ່ບ້ານນີ້ກ່ອນ. ມື້ອື່ນພວກເຮົາຊິໃຫ້ຊາວບ້ານໄປຕິດຕໍ່ພົວພັນກັບທະຫານອ້າຍນ້ອງອິດສະຫຼະ. ຄືນນັ້ນພວກເພິ່ນນອນພັກຢູ່ບ້ານຫ້ວຍກະສັກ, ຄິດວ່າຕື່ນມື້ເຊົ້າຈຶ່ງຈະປຶກສາຫາລືກັນວ່າຊິເຮັດແນວໃດ. ພໍຕື່ນເຊົ້າແຕ່ເດິກໆ, ຊາວບ້ານຊ້ຳບອກໃຫ້ພວກເຮົາອອກໄປລີ້ຢູ່ໄຮ່ເຂົ້າ, ຊຶ່ງຢູ່ບໍ່ໄກຈາກບ້ານພໍເທົ່າໃດ. ເປັນຈັ່ງບຸນ ປານກັບວ່າຊາວບ້ານຮູ້ລ່ວງໜ້າ. ພໍສວຍມາໜ້ອຍໜຶ່ງ, ພວກທະຫານສັດຕູກໍໄດ້ນຳກຳລັງປະມານໜຶ່ງໝວດ ທີ່ໄລ່ຕິດຕາມມາຈັບພວກເພິ່ນ, ມາຮອດບ້ານຫ້ວຍກະສັກພໍດີ. ພວກທະຫານມັນເອົາປືນຈີ້ ແລະ ຂູ່ປະຊາຊົນວ່າ ມີພວກຊາວໜຸ່ມເຈັດແປດຄົນ ໂຕນມາແຕ່ຫຼວງພະບາງ ຈະໄປຫາອິດສະຫຼະ. ພວກເຂົາເຂົ້າມາບ້ານນີ້, ພວກເຈົ້າເຫັນບໍ່? ຊາວບ້ານກໍຕອບຕາມຕົງໂລດວ່າ ໂດຍ, ເຫັນຫັ້ນແລ້ວຂ້ານ້ອຍ. ບອກມາ, ພວກເຂົາຢູ່ໃສດຽວນີ້? ຢູ່ບ້ານນີ້ບໍ? ບໍ່, ພວກເຂົາກາຍພວກຂ້ອຍໄປແຕ່ແລງວານນີ້ພຸ້ນ. ພວກເຂົາອອກໄປທາງໃດ? ໄປບ້ານໃດ? ສັດຕູມັນຖາມ. ໂອ້ຍ, ພວກຂ້ານ້ອຍກໍບໍ່ຮູ້ຄືກັນ. ຊາວບ້ານພາກັນຕອບເປັນສຽງດຽວ. ຂ້ານ້ອຍວ່າປານນີ້ພວກເຂົາໄປຮອດທີບໃດແລ້ວທ່ານເອີຍ? ມີຊາວບ້ານຜູ້ໜຶ່ງເວົ້າ. ເມື່ອສືບຖາມນຳປະຊາຊົນບໍ່ເຂົ້າບໍ່ອອກ, ພວກທະຫານສັດຕູໝວດນັ້ນກໍໝົດປັນຍາ, ຈຶ່ງພາກັນໜີໄປ. ຂະນະນັ້ນພວກເພິ່ນຢູ່ທີ່ໄຮ່ແມ່ນບໍ່ຮູ້ທີບຫຍັງ, ມົວແຕ່ຫຍອກມ່ວນຊື່ນ, ເອົາມີດອອກມາແຂ່ງກັນແກວ່ງໃສ່ຕົ້ນໄມ້ເສີຍ. ທິດຈັນໃຈຮ້າຍຈະເອົາປືນຍິງພວກເພິ່ນຖິ້ມ, ຍ້ອນວ່າຢ້ານສັດຕູຊິໄດ້ຍິນສຽງ. ມັນແມ່ນຄືຄວາມທິດຈັນຮ້າຍແທ້. ທັນທີທີ່ທະຫານສັດຕູອອກຈາກບ້ານ, ຊາວບ້ານກໍຮີບຟ້າວແລ່ນມາຫາພວກເພິ່ນຢູ່ໄຮ່. ທະຫານສັດຕູນຳຈັບພວກເຈົ້າ, ພວກມັນເຂົ້າມາຮອດບ້ານພີ້. ພວກເພິ່ນຕົກໃຈແຮງ, ຢ້ານຈົນໜ້າຈືດຕາຕາຍ ແລະ ບໍ່ຮູ້ຈັກຊິເຮັດແນວໃດ. ດຽວນີ້ພວກມັນຍັງຢູ່ບ້ານຫັ້ນບໍ່? ພວກເພິ່ນຖາມຊາວບ້ານດ້ວຍຄວາມຮ້ອນຮົນ. ພວກມັນອອກໜີໄປແລ້ວ, ແຕ່ພວກເຮົາຕ້ອງອອກເດີນທາງດຽວນີ້. ຢູ່ບ້ານນີ້ຕໍ່ໄປຢ້ານຊິບໍ່ປອດໄພ, ພວກສັດຕູມັນອາດກັບມາອີກ. ພວກຊາວບ້ານທີ່ໄປຕິດຕາມອ້າຍນ້ອງອິດສະຫຼະຫັ້ນກັບມາຮອດບ້ານແລ້ວບໍ່? ພວກເພິ່ນໄດ້ຖາມ. ຍັງ, ແຕ່ບໍ່ເປັນຫຍັງ, ພວກເຮົາຈຳຕ້ອງອອກເດີນທາງດຽວນີ້ ແລ້ວຈຶ່ງໄປຊອກຫາກັນຢູ່ທາງໜ້າພຸ້ນ. ຂືນຊັກຊ້າຢູ່ນີ້ຈະເປັນອັນຕະລາຍໃດ໋. ພວກເພິ່ນບໍ່ລໍຊ້າ, ຟ້າວພາກັນອອກຈາກບ້ານຫ້ວຍກະສັກທັນທີ. ເດີນທາງໄປພໍໃກ້ຕາເວັນຊິທ່ຽງ, ໂຊກດີໄດ້ພົບກັບຊາວບ້ານທີ່ໄປຕິດຕໍ່ກັບທະຫານອິດສະຫຼະແຕ່ມື້ວານນີ້ຢູ່ລະຫວ່າງທາງພໍດີ. ເມື່ອພົບກັບຊາວບ້ານຫ້ວຍກະສັກທີ່ອອກຕາມຫາກອງທະຫານອິດສະຫຼະແຕ່ວານນີ້ຢູ່ເຄິ່ງທາງ, ຊາວບ້ານກໍແຈ້ງໃຫ້ພວກເພິ່ນຊາບວ່າ ຍັງບໍ່ທັນພົບພໍ້ກັບທະຫານອິດສະຫຼະ. ລົມກັນແລ້ວຄາວໜຶ່ງ, ພວກເພິ່ນກໍສືບຕໍ່ເດີນທາງ. ພວກເພິ່ນບໍ່ກັບຄືນອີກ, ມີແຕ່ຈະເດີນໜ້າບໍ່ຖອຍວ່າຊັ້ນ. ມື້ນັ້ນຍ່າງໝົດມື້ເທົ່າຄ່ຳຂຶ້ນພູລົງຫ້ວຍ, ເມື່ອຍບໍ່ຮູ້ຈະເວົ້າ. ພໍດີຮອດບ້ານພູຜາວີ ເປັນບ້ານເຜົ່າກຶມມຸທີ່ຂຶ້ນກັບເມືອງຊຽງເງິນ. ເຂດນີ້ຍັງເປັນເຂດຍາດແຍ່ງ, ໝາຍຄວາມວ່າມີກຳລັງອິດສະຫຼະ ແລະ ຝ່າຍທະຫານຂອງສັດຕູເຂົ້າອອກເຂດນີ້ເປັນປະຈຳ. ພວກທະຫານສັດຕູມັກຈະຍິງປືນໃຫຍ່ມາໃສ່ບໍລິເວນບ້ານນີ້ເລື້ອຍໆ. ໃນບ້ານຈຶ່ງມີຂຸມຫຼົບໄພໄວ້ລີ້ຊ່ອນເວລາປືນສັດຕູໃຫຍ່ຍິງເຂົ້າມາ. ຊາວບ້ານຜາວີກໍຄືກັບບ້ານເຜົ່າກຶມມຸທີ່ພວກເພິ່ນຜ່ານມາ, ພວກເຂົາໃຫ້ການຕ້ອນຮັບພວກເພິ່ນຢ່າງອົບອຸ່ນ, ເຮັດຜູກຂໍ້ຕໍ່ແຂນໃຫ້ພວກເພິ່ນ, ຊອກຫາວິທີຊຸກເຊື່ອງພວກເພິ່ນບໍ່ໃຫ້ສັດຕູໄດ້ເຫັນ ກໍລະນີມັນຫຼອນເຂົ້າມາ. ຄືນນັ້ນພວກເພິ່ນທັງໝົດພາກັນນອນຢູ່ບ້ານຜາວີ, ແຕ່ເພື່ອຄວາມປອດໄພ, ຊາວບ້ານໃຫ້ພວກເພິ່ນລົງນອນຢູ່ຂຸມຫຼົບໄພ ຂຸມລະສອງຄົນ. ຊາວບ້ານບອກພວກເພິ່ນວ່າ ຖ້າມີສັດຕູເຂົ້າມາບ້ານ, ເຂົາເຈົ້າຈະຕີກະລໍເຕືອນ ແລະ ບອກໃຫ້ພວກເພິ່ນອອກໄປທາງທິດຕາເວັນອອກຂອງບ້ານໂລດ, ບ່ອນນັ້ນແມ່ນຈຸດນັດພົບ. ຟ້າຍັງບໍ່ທັນແຈ້ງ, ຊາວບ້ານພາກັນລຸກໜຶ້ງເຂົ້າໜຶ້ງປາ. ພວກເຮົາບໍ່ລໍຊ້າ, ຟ້າວເດີນທາງອອກຈາກບ້ານຜາວີ. ມື້ນັ້ນເດີນທາງຕຸນຕາເວັນທ່ຽງ, ພວກເຮົາຈຶ່ງໄດ້ພົບກັບອ້າຍນ້ອງໃນປ່າແຫ່ງໜຶ່ງໂດຍບັງເອີນ. ທະຫານອ້າຍນ້ອງເພິ່ນພາກັນລີ້ຢູ່ໃນປ່າ, ຮ້ອງອອກມາຖາມພວກເຮົາ, ຊິພາກັນໄປທາງໃດ ຄືມາຫຼາຍຄົນແທ້ນໍ? ພວກເຮົາຊາວໜຸ່ມມາແຕ່ຫຼວງພະບາງ, ຊິໄປນຳຫາອ້າຍນ້ອງທະຫານອິດສະຫຼະ. ທະຫານອ້າຍນ້ອງກໍພາກັນອອກຈາກບ່ອນລີ້ຊ່ອນ, ຈັບມືຖືແຂນຖາມສະບາຍດີ ແລະ ສົນທະນາພວກເຮົາ ຈົນເຂົ້າໃຈກັນລະອຽດແລ້ວ. ຊາວບ້ານທີ່ມາສົ່ງກໍມອບພວກເພິ່ນໃຫ້ກັບກອງທະຫານອິດສະຫຼະ ແລ້ວເດີນທາງກັບບ້ານ. ສ່ວນພວກເພິ່ນສືບຕໍ່ເດີນທາງກັບອ້າຍນ້ອງທະຫານອິດສະຫຼະ. ມາຮອດເວລານີ້ ຈິດໃຈກໍເລີ່ມສະບາຍຂຶ້ນ ແລະ ຮູ້ສຶກມີຄວາມປອດໄພແລ້ວ. ພວກເພິ່ນໃຜໆກໍມີໃບໜ້າຍິ້ມແຍ້ມແຈ່ມໃສ, ດີໃຈທີ່ໄດ້ພົບພໍ້ກັບທະຫານອິດສະຫຼະ ສົມດັ່ງຄວາມຫວັງຕັ້ງໃຈ, ພາຍຫຼັງເດີນທາງຜ່ານຜ່າອຸປະສັກສ່ຽງເປັນສ່ຽງຕາຍມາຕັ້ງຫຼາຍວັນຫຼາຍຄືນ. ອ້າຍນ້ອງທະຫານອິດສະຫຼະພາພວກເພິ່ນເດີນທາງຈົນໝົດຄືນ, ຈຶ່ງໄດ້ມາຮອດບ້ານສົບວີ້. ເຂດນີ້ແມ່ນເຂດຮາກຖານການປະຕິວັດແລ້ວ, ເປັນບ້ານຊົນເຜົ່າລາວລຸ່ມ. ຊາວບ້ານກໍເຮັດຕາມຮີດຄອງ, ໃຫ້ການຕ້ອນຮັບພວກເພິ່ນຂຶ້ນເຮືອນຂຶ້ນຊານ, ພ້ອມທັງເຮັດບາສີສູ່ຂວັນໃຫ້. ເປັນອັນວ່າພວກເພິ່ນໄດ້ເດີນທາງມາຮອດເຂດຮາກຖານການປະຕິວັດດ້ວຍຄວາມປອດໄພແລ້ວ. ພວກເພິ່ນພາກັນນອນຢູ່ບ້ານນີ້ດ້ວຍຄວາມອົບອຸ່ນໃນຫົວໃຈ. ເປັນຄືນທຳອິດທີ່ໄດ້ນອນຫຼັບຕາເຕັມປ່ຽມ. ອາກາດກໍເຢັນແດ່, ພາກັນຜິງໄຟ. ເວລານັ້ນໃນໝູ່ພວກເພິ່ນມີບາງຄົນພັດໄປເກັບເອົາໝາກເຍົາມາໝົກໃສ່ກອງໄຟ. ກິ່ນມັນຫອມຕິດດັງ, ເລີຍພາກັນກິນ. ໝໍພົງສະຫວັດກິນຫຼາຍກວ່າໝູ່, ແກະກິນສີ່ຫ້າເມັດ. ສ່ວນເພິ່ນບໍ່ກິນນຳໝູ່, ນັ່ງຜິງໄຟຄາວໜຶ່ງ, ເບິ່ງພວກເພິ່ນພາກັນຮາກແຕກຮາກແຕນເບື່ອໝາກເຍົາ. ແມ່ນໃຜໃຫ້ພວກເຈົ້າກິນ? ຊາວບ້ານທ້ວງພວກເພິ່ນ. ພວກເຮົາຄິດວ່າກິນໄດ້ມັນຫອມດີ. ໂອ້ຍ, ພວກເຮົາເອົານ້ຳມັນມາໃຊ້ແທນນ້ຳມັນໄຕ້, ກິນກະເບືອຕາຍແລ້ວ ຊາວບ້ານວ່າ. ແຕ່ໂຊກດີທີ່ທຸກຄົນບໍ່ເປັນຫຍັງ, ປອດໄພດີ, ແຕ່ກໍລອດຕາຍໄປອີກບັ້ນໜຶ່ງ. ຕື່ນເຊົ້າມື້ຕໍ່ມາ, ພວກເພິ່ນໄດ້ສືບຕໍ່ອອກເດີນທາງ. ເທື່ອນີ້ຍ່າງປະມານ 2-3 ຊົ່ວໂມງ, ພວກເພິ່ນກໍມາຮອດບ້ານວັງລົມ, ຊຶ່ງເປັນທີ່ຕັ້ງຂອງກອງບັນຊາການທະຫານອ້າຍນ້ອງອິດສະຫຼະເມືອງຊຽງເງິນ. ທາງກອງບັນຊາການບອກພວກເພິ່ນພັກຢູ່ກັບອ້າຍນ້ອງນີ້ກ່ອນ, ເພາະວ່າຍ່າງມາໄດ້ຫຼາຍມື້ແລ້ວ. ມື້ຕໍ່ມາພວກເພິ່ນຈຶ່ງຍ່າງຕໍ່ຮອດບ້ານສົບເຈ້ຍ, ເປັນເຂດທີ່ໝັ້ນຮາກຖານການປະຕິວັດ. ພໍມາຮອດກໍມີອ້າຍອຸ່ນເຮືອນ, ພະນັກງານອິດສະຫຼະຜູ້ຮັບຜິດຊອບວຽກງານການເມືອງຂອງກິ່ງແຂວງຫຼວງພະບາງ, ເຂດປົດປ່ອຍ ແລະ ໄດ້ມາໂອ້ລົມສົນທະນາກັບພວກເພິ່ນ, ພ້ອມທັງຖາມເຖິງບັນຫາຕ່າງໆ ເປັນຕົ້ນວ່າ ພວກເພິ່ນໄດ້ເຮັດວຽກລາຊະການຫຍັງບໍ່ ຫຼື ແນວໃດ? ເຊິ່ງພວກເພິ່ນກໍຕອບວ່າ ເພິ່ນບໍ່ໄດ້ເຮັດວຽກຫຍັງ. ພວກເພິ່ນທັງໝົດເປັນຊາວໜຸ່ມນັກຮຽນ, ແມ່ນພ້ອມທັງຕື່ນຕົວສະໝັກໃຈອອກມາຫາອິດສະຫຼະ. ເອົາລະ, ຂໍໃຫ້ພວກສະຫາຍຢູ່ນີ້ກ່ອນ. ພວກເຮົາຈະລາຍງານແຂວງເພື່ອຂໍທິດຊີ້ນຳ, ພະນັກງານການເມືອງເວົ້າກັບພວກເພິ່ນ. ເປັນອັນວ່າພວກເພິ່ນໄດ້ພາກັນພັກເຊົາຢູ່ກັບຖານທີ່ໝັ້ນບ້ານສົບເຈ້ຍນີ້. ແຕ່ລະມື້ມີໜ້າທີ່ຮຽນເອກະສານການເມືອງ, ເປັນຕົ້ນແມ່ນເອກະສານວ່າດ້ວຍປະເທດລາວສວຍງາມຮັ່ງມີ, ແຕ່ເປັນຫຍັງປະຊາຊົນລາວຈຶ່ງຍັງທຸກຍາກລຳບາກ? ເປັນຍ້ອນວ່າຖືກຄອບຄອງຈາກພວກຈັກກະພັດຕ່າງດ້າວ ແລະ ສັກດິນາກົດຂີ່ຂູດຮີດ ແລະ ຂົ່ມເຫງປະຊາຊົນ. ພ້ອມກັນນັ້ນກໍຍັງມີເອກະສານປະເທດລາວ ຕ້ອງແມ່ນຄົນລາວເປັນເຈົ້າຂອງ. ທັງໝົດໄດ້ເລີ່ມສ້າງນ້ຳໃຈຮັກຊາດ ແລະ ເພີ່ມຄວາມຄຽດແຄ້ນສັດຕູໃຫ້ແກ່ພວກເພິ່ນຕື່ມ. ໄປພ້ອມກັບການຮ່ຳຮຽນເອກະສານການເມືອງ, ທາງພວກເພິ່ນກໍຍັງໄດ້ທົດສອບຈິດໃຈຄວາມເຊື່ອໝັ້ນຂອງພວກເພິ່ນຕໍ່ການປະຕິວັດ. ມີມື້ໜຶ່ງ, ທາງກອງບັນຊາການໄດ້ແຕ່ງອ້າຍນ້ອງວິຊາການມາທົດສອບພວກເພິ່ນ, ໂດຍໃຫ້ພວກເພິ່ນແຕ້ມແຜນທີ່ຕົວເມືອງຫຼວງພະບາງ ແລະ ຊີ້ຈຸດສຳຄັນຕ່າງໆຢູ່ໃນເມືອງ, ເປັນຕົ້ນທີ່ຕັ້ງຂອງຄ້າຍທະຫານສັດຕູ, ທີ່ຕັ້ງຂອງຢູເຊດ, ຂອງພວກຈັກກະພັດອາເມລິກາ ແລະ ຈຸດສຳຄັນທາງຍຸດທະສາດອື່ນໆ. ພວກເພິ່ນກໍແຕ້ມໃຫ້ພວກເຂົາເຈົ້າເບິ່ງ, ພ້ອມທັງຊີ້ຈຸດ ແລະ ຕາມຄຳແນະນຳ. ຫຼັງຈາກນັ້ນບໍ່ດົນອາທິດຕໍ່ມາ, ພວກເຂົາເຈົ້າກໍໄດ້ຮ້ອງພວກເພິ່ນໄປພົບ ແລະ ບອກພວກອ້າຍນ້ອງໜ່ວຍສືບຂ່າວ ໄດ້ເຂົ້າໄປໃນຕົວເມືອງຫຼວງພະບາງ, ຫາກໍກັບຄືນມາ ແລະ ໄດ້ຊົມເຊີຍວ່າພວກເພິ່ນໄດ້ແຕ້ມຈຸດທຸກຈຸດສຳຄັນຂອງຕົວເມືອງ. ເປັນອັນວ່າພວກເພິ່ນໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກອ້າຍນ້ອງກອງບັນຊາການໃນຂັ້ນຕົ້ນ. ຢູ່ບ້ານສົບເຈ້ຍນີ້, ນອກຈາກຄົ້ນຄວ້າຮ່ຳຮຽນເອກະສານການເມືອງແລ້ວ, ການຈັດຕັ້ງຍັງແນະນຳໃຫ້ພວກເພິ່ນໃກ້ຊິດຕິດແທດປະຊາຊົນ, ໂດຍເຂົ້າຮ່ວມການອອກແຮງງານ, ການລົບລ້າງຄວາມບໍ່ຮູ້ໜັງສື, ຂະບວນການອະນາໄມສາມສະອາດ ແລະ ຂະບວນການວັນນະຄະດີ. ພວກເພິ່ນທີ່ເປັນຊາວໜຸ່ມໃນເມືອງ ແມ່ນບໍ່ເຄີຍຖາງໄຮ່ຈັກເທື່ອ, ຕັດໄມ້ກໍຍັງບໍ່ເປັນ. ແຕ່ແນວໃດພວກເພິ່ນກໍພ້ອມກັນສູ້ຊົນອົດທົນ, ຄ່ຳມາກໍຢູ່ນຳປະຊາຊົນ, ໂອ້ລົມສົນທະນາ, ທຳຄວາມຄຸ້ນເຄີຍສະໜິດສະໜົມກັບຊາວບ້ານ. ຊາວບ້ານກໍສົນໃຈຖາມພວກເພິ່ນກ່ຽວກັບຢູ່ເມືອງເປັນແນວໃດ. ພວກເພິ່ນກໍເລົ່າສູ່ຊາວບ້ານຟັງ, ລວມທັງສະພາບການບ້ານເມືອງຢູ່ຫຼວງພະບາງຫຍຸ້ງຍາກລຳບາກແນວໃດ, ເປັນຫຍັງພວກເພິ່ນຈຶ່ງຕັດສິນໃຈອອກມາຫາອິດສະຫຼະ ເພື່ອປະກອບສ່ວນຕໍ່ສູ້ຕ້ານຈັກກະພັດຜູ້ຮຸກຮານ ແລະ ລູກແລ່ນຕີນມືຂອງພວກມັນ. ສິ່ງທີ່ພວກເພິ່ນບໍ່ເຄີຍພົບພໍ້ຈັກເທື່ອ ແມ່ນທຸກໆຕອນຄ່ຳວັນເສົາ ໄດ້ມີພະນັກງານອິດສະຫຼະມາເຕົ້າໂຮມປະຊາຊົນໃນບ້ານ, ລວມທັງຜູ້ເຖົ້າຜູ້ແກ່, ຍິງຊາຍ, ນ້ອຍໜຸ່ມ, ເພື່ອຟັງເພິ່ນສະຫຼຸບຕີລາຄາສະພາບການແຕ່ລະດ້ານໃນບ້ານເຮົາ ໃນອາທິດທີ່ຜ່ານມາ ມີຈຸດດີຈຸດອ່ອນຫຍັງແດ່, ສາເຫດແມ່ນຫຍັງ. ພ້ອມນັ້ນກໍເຜີຍແຜ່ຂ່າວຄາວບ້ານເມືອງໃຫ້ຊາວບ້ານເຂົ້າໃຈ ແລະ ແນະນຳວຽກງານທີ່ຈະຕ້ອງເຮັດໃນອາທິດຕໍ່ໄປ. ສຸດທ້າຍກໍພາກັນມ່ວນຊື່ນ, ມີການຮ້ອມລຳທຳເພງຂອງໜ່ວຍສິລະປະວັນນະຄະດີປະຈຳບ້ານ. ພວກເພິ່ນກໍໄດ້ເຂົ້າຮ່ວມ, ພາກັນຟ້ອນລຳວົງອ້ອມກອງໄຟ. ເປັນຄັ້ງທຳອິດທີ່ພວກເພິ່ນໄດ້ຍິນເພງດິນແດນ, ເຊິ່ງມີເນື້ອໃນສຳຄັນເວົ້າກ່ຽວກັບການຮັກຊາດ, ການປະຕິວັດ. ເມື່ອຮ້ອງເພງສຸດແລ້ວ ກໍຮ້ອງຄຳຂວັນວ່າ ລອບຄອບ, ລາບຄາບ, ສັນຕິພາບມີໄຊ. ສອງສາມມື້ຕໍ່ມາ, ພວກເພິ່ນພາກັນຝຶກຮ້ອງຈົນໄດ້, ແລ້ວອາທິດຕໍ່ມາກໍເຂົ້າຮ່ວມມ່ວນຊື່ນກັບຊາວບ້ານໄດ້ຢ່າງເປັນກັນເອງ. ນອກຈາກຢູ່ບ້ານສົບເຈ້ຍນີ້ແລ້ວ, ພ ວກເພິ່ນກໍໄດ້ຍ່າງໄປຮຽນການເມືອງຢູ່ບ້ານຫ້ວຍສະຍົວ ເຊິ່ງເປັນທີ່ຕັ້ງສຳນັກງານກິ່ງແຂວງຫຼວງພະບາງ. ຢູ່ບ້ານຫ້ວຍສະຍົວນີ້ ພວກເພິ່ນໄດ້ພົບກັບຫຼາຍຄົນທີ່ທັງອ້າຍນ້ອງກອງຫຼອນມາຈາກບ້ານຕ່າງໆມາຮຽນນຳກັນ, ພາໃຫ້ມີບັນຍາກາດຟົດຟື້ນ ແລະ ໄດ້ຮ່ຳຮຽນຫຼາຍໆເອກະສານຕື່ມອີກ. ອັນພິເສດແມ່ນມີມື້ໜຶ່ງ ໄດ້ມີຊ່ຽວຊານຫວຽດນາມໜຶ່ງສະຫາຍ ໄດ້ມາຫຼິ້ນຢາມພວກເພິ່ນ. ຊ່ຽວຊານຜູ້ນັ້ນຮູ້ພາສາລາວດີ. ຊ່ຽວຊານໄດ້ເລົ່າໃຫ້ພວກເພິ່ນຟັງກ່ຽວກັບມູນເຊື້ອແຫ່ງການຮ່ວມສຳພັນສູ້ຮົບລະຫວ່າງສາມປະເທດ ຫວຽດນາມ, ລາວ, ກຳປູເຈຍ. ຍ້ອນວ່າສາມປະເທດຖືກພວກລ່າເມືອງຂຶ້ນຝຣັ່ງມາຮຸກຮານ ແລະ ຍຶດຄອງ, ກົດຂີ່ຂູດຮີດປະຊາຊົນພວກເຮົາ, ຫັນປ່ຽນສາມປະເທດເຂົ້າເປັນສະຫະພັນອິນໂດຈີນຝຣັ່ງເສດ, ຈົນສາມປະເທດພວກເຮົາບໍ່ມີຊື່ປະເທດຂອງຕົນໃນແຜນທີ່ໂລກ. ຍ້ອນແນວນັ້ນ, ປະຊາຊົນສາມຊາດພວກເຮົາຈຳຕ້ອງສາມັກຄີກັນເປັນຈຶດໜຶ່ງໃຈດຽວ, ຈຶ່ງຈະມີກຳລັງແຮງຕີເອົາຊະນະສັດຕູ. ພວກມັນເປັນຈັກກະພັດໂຕໃຫຍ່ທີ່ມີອາວຸດຍຸດໂທປະກອນເຂັ້ມແຂງລື່ນພວກເຮົາ. ສະຫາຍຊ່ຽວຊານຍັງໄດ້ສະແດງຄວາມຊົມເຊີຍທີ່ຊາວໜຸ່ມນັກຮຽນນັກສຶກສາພວກເພິ່ນໄດ້ສະໝັກໃຈອອກຈາກຄອບຄົວພໍ່ແມ່ ມາຮ່ວມກັບໃນຂະບວນການຕໍ່ສູ້ຮັກຊາດຂອງປະຊາຊົນ. ຊ່ຽວຊານຫວຽດນາມໄດ້ຮຽກຮ້ອງໃຫ້ພວກເພິ່ນຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງ, ຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກຕ່າງໆນານາ. ເຖິງວ່າການຕໍ່ສູ້ຈະລຳບາກຍືດເຍື້ອຍາວນານກໍຕາມ, ແຕ່ເດັດຂາດຕ້ອງມີໄຊສົມບູນ. ນັບວ່າເປັນຄັ້ງທຳອິດທີ່ຊ່ຽວຊານຫວຽດນາມໄດ້ພົບປະໂອ້ລົມ. ຜ່ານການຟັງຄວາມເຫັນນັ້ນ ເຮັດໃຫ້ພວກເພິ່ນເຂົ້າໃຈແຈ້ງຕື່ມຄວາມຈຳເປັນພາວະວິໄສທີ່ສາມປະເທດຕ້ອງສາມັກຄີເປັນຈຶດໜຶ່ງໃຈດຽວ. ພ້ອມກັນນັ້ນ ກໍຈຶ່ງຮູ້ແຈ້ງກົນອຸບາຍແບ່ງແຍກຂອງພວກສັດຕູທີ່ວ່າ ໝາກັບແມວຄືແກວກັບລາວ. ຢູ່ຮ່ຳຮຽນການເມືອງ ແລະ ຮ່ວມດຳລົງຊີວິດກັບປະຊາຊົນຢູ່ບ້ານສົບເຈ້ຍ ແລະ ບ້ານຫ້ວຍສະຍົວໄດ້ປະມານ 2 ເດືອນ, ພວກເພິ່ນກໍຄ່ອຍໆເຂົ້າໃຈວ່າ ຍ້ອນມີການນຳພາທີ່ແທດເຖິງຕົວຈິງ ແລະ ເປັນປະຈຳຂອງພະນັກງານອິດສະຫຼະ, ຈຶ່ງເຮັດໃຫ້ປະຊາຊົນມີຄວາມຕື່ນຕົວຮັກຊາດ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວ, ຜ່ານຜ່າອຸປະສັກຄວາມຫຍຸ້ງຍາກນານາປະການ, ເຂົ້າຮ່ວມການຕໍ່ສູ້ຕ້ານສັດຕູຢ່າງເດັດດ່ຽວໜຽວແໜ້ນ. ພ້ອມກັນນັ້ນກໍເຮັດໃຫ້ພວກເພິ່ນມີໂອກາດຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີນ້ຳໃຈປະຕິວັດເທື່ອລະກ້າວ. ຜ່ານການທົດສອບຈາກພຶດຕິກຳດັ່ງກ່າວນັ້ນ, ຊາວໜຸ່ມທີ່ພາກັນໂຕນມາແຕ່ຫຼວງພະບາງຄັ້ງນີ້ ກໍໄດ້ຖືກແບ່ງອອກເປັນສອງບ່ອນ. ເພິ່ນ ແລະ ເພື່ອນອີກຫ້າຄົນແມ່ນຂຶ້ນເມືອນ້ຳບາກ ແລະ ອີກສອງຄົນຄືອ້າຍທິດຈັນກັບບຸນທອນ ຖືກສັບຊ້ອນໄປເມືອງປາກແຊງ. ໂດຍປະຕິບັດຕາມແຜນການ, ພວກເຮົາຫົກຄົນກໍໄດ້ອອກເດີນທາງໄປນ້ຳບາກ, ເດີນທາງຜ່ານພູຜາປ່າດົງສີ່ມື້ສີ່ຄືນ ກໍໄປຮອດບ້ານຟ້າ ນ້ຳບາກ, ເຊິ່ງເປັນທີ່ຕັ້ງຂອງສຳນັກງານແຂວງຫຼວງພະບາງ ເຂດປົດປ່ອຍ. ຢູ່ບ່ອນນີ້, ພວກເພິ່ນໄດ້ສືບຕໍ່ຮ່ຳຮຽນເອກະສານການເມືອງຫຼາຍຢ່າງ ກ່ຽວກັບນ້ຳໃຈຮັກຊາດ, ນ້ຳໃຈປະຕິວັດ, ທັດສະນະມະຫາຊົນ, ນ້ຳໃຈຮັບໃຊ້ປະຊາຊົນ ແລະ ເອກະສານອື່ນໆ. ພ້ອມກັນນັ້ນ, ການຈັດຕັ້ງກໍໄດ້ສັບຊ້ອນເພິ່ນເຂົ້າໃສ່ວຽກງານ. ເພິ່ນໄດ້ເຂົ້າເປັນສະໝຽນຢູ່ຫ້ອງການປົກຄອງແຂວງ, ເຊິ່ງເວລານັ້ນມີອ້າຍບຸນສະຫວາດເປັນຫົວໜ້າຫ້ອງການ ແລະ ທ່ານຈຳປາ ແກ້ວສີວອນ ເປັນເຈົ້າແຂວງ. ເພິ່ນໄດ້ເລີ່ມເຂົ້າຮຽນຕີພິມດີດຢູ່ນີ້ຮ່ວມກັບເພື່ອນຮ່ວມງານນຳກັນ, ເປັນຕົ້ນແມ່ນຊຽງຈັນ, ເຊິ່ງເປັນຄົນທ້ອງຖິ່ນນ້ຳບາກ. ນອກຈາກວຽກສະໝຽນຫ້ອງການປົກຄອງແລ້ວ, ວັນເສົາວັນອາທິດກໍໄດ້ປ່ຽນຜຽນກັນເປັນອ້າຍລ້ຽງແຕ່ງກິນ, ເຊິ່ງເປັນວຽກຫຍຸ້ງຍາກອີກຢ່າງໜຶ່ງ, ຍ້ອນບໍ່ເຄີຍແຕ່ງກິນຈັກເທື່ອ, ຕົ້ມເຂົ້າໝໍ້ໃຫຍ່ເພື່ອລ້ຽງຄົນປະມານ 30 ຄົນ. ບຶດລະເຂົ້າບໍ່ສຸກ, ບຶດລະເຂົ້າໄໝ້ໝໍ້, ແກງໜໍ່ໄມ້ກໍບໍ່ຈືດ. ຖືກໝູ່ຄູ່ຕຳໜິ, ແຕ່ພວກເພິ່ນບໍ່ເສຍກຳລັງໃຈ, ພະຍາຍາມດັດແປງຈຸດອ່ອນຂອງຕົນ. ນອກຈາກນັ້ນ, ພວກເພິ່ນຍັງໄດ້ແບ່ງກັນໄປຫາປາຢູ່ນ້ຳບາກ. ເວລານັ້ນປານ້ຳບາກມີຫຼາຍແທ້ໆ, ບາງຈຸກໍໄປຫາເກັບຜັກຮັກໜໍ່ ແລະ ຜັກປ່າຕ່າງໆມາແຕ່ງຢູ່ຄົວກິນ. ໄປພ້ອມກັບວຽກທົດສອບຕ່າງໆເຫຼົ່ານັ້ນ, ພວກເພິ່ນໄດ້ໄປອອກແຮງງານຊ່ວຍປະຊາຊົນເຮັດນາເຮັດສວນຕາມລະດູການ. ຮອດເວລານີ້, ພວກເພິ່ນໄດ້ຮູ້ຈັກວຽກເສຍຫຍ້າໄຮ່, ວຽກກ່ຽວເຂົ້າຟາດເຂົ້າ. ສິ່ງທີ່ເພິ່ນໄດ້ຮຽນຮູ້ໃໝ່ ແມ່ນແຕ່ລະອາທິດ, ແຕ່ລະເດືອນ ໄດ້ມີກອງປະຊຸມສະຫຼຸບວຽກງານໃນໄລຍະຜ່ານມາ ແລະ ວາງແຜນວຽກຕໍ່ໄປ. ສຸດທ້າຍມີການຕິຊົມຕົນເອງ ແລະ ຕິຊົມກັນ. ເພິ່ນໄດ້ເຫັນພວກອ້າຍນ້ອງປະຕິວັດເກົ່າໄດ້ເປັນແບບຢ່າງໃນເລື່ອງນີ້. ເຮັດວຽກຢູ່ນ້ຳບາກໄດ້ 3 ເດືອນ, ພວກເພິ່ນຫົກຄົນກໍໄດ້ແຍກກັນອີກ. ພົງສະຫວັດກັບອຳໄພວົງ ຖືກໄປຮ່າໂນ້ຍ ແລ້ວເດີນທາງຕໍ່ໄປປັກກິ່ງ, ໄປຢູ່ນຳທ່ານ ຄຳພັນ ວີລະຈິດ. ເພິ່ນເປັນນັກປະຕິວັດຜູ້ໜຶ່ງ, ເຊິ່ງສູນກາງພັກພວກເຮົາໄດ້ສົ່ງໄປເປັນຜູ້ຊ່ຽວຊານສອນພາສາລາວຢູ່ທີ່ປັກກິ່ງ. ເພິ່ນເປັນພໍ່ຄີງຂອງອຳໄພວົງ ແລະ ເປັນນ້າບ່າວຂອງພົງສະຫວັດ. ເປັນອັນວ່າຍັງແຕ່ພວກເພິ່ນສີ່ຄົນສືບຕໍ່ເຮັດວຽກຢູ່ສຳນັກງານປົກຄອງແຂວງ. ຢູ່ຕໍ່ມາ, ທ່ານ ສຸວັນດີ ພົມມາລີ ເລຂາຄະນະພັກແຂວງຫຼວງພະບາງໃນເວລານັ້ນ ໄດ້ເລືອກໃຫ້ເພິ່ນໄປເປັນເລຂາຂອງເພິ່ນ. ສ່ວນສິງແກ້ວ, ຈັນທີ ແລະ ຈັນເພັງ ຖືກການຈັດຕັ້ງສົ່ງຂຶ້ນໄປສູນກາງ. ເຊິ່ງສິງແກ້ວໄປຢູ່ກອງສິລະປາກອນສູນກາງ, ສ່ວນຈັນທີ ແລະ ຈັນເພັງເຮັດວຽກຢູ່ໂຄສະນາອົບຮົມ. ພິເສດຈັນທີຜູ້ຮູ້ພາສາຝຣັ່ງດີກວ່າໝູ່ ກໍໄດ້ຖືກຊັບຊ້ອນໄປເປັນໂຄສົກວິທະຍຸກະຈາຍສຽງຝ່າຍປະເທດລາວພາກພາສາຝຣັ່ງ. ການຕໍ່ສູ້ລະຫວ່າງຝ່າຍເຮົາກັບຝ່າຍວຽງຈັນໃນໄລຍະນີ້ນັບມື້ນັບດຸເດືອດ. ຮອດເດືອນ 5 ປີ 1962 ຝ່າຍກຳລັງຮັກຊາດໄດ້ປົດປ່ອຍຫຼວງນ້ຳທາ. ສູນກາງຈຶ່ງໄດ້ຕົກລົງສ້າງເຂດທະຫານພາກເໜືອຂຶ້ນຢູ່ເມືອງໄຊ, ໂດຍແມ່ນທ່ານ ສີສະຫວາດ ແກ້ວບຸນພັນ ເປັນຜູ້ບັນຊາການ, ຊຶ່ງມີເລຂາຄະນະພັກຂອງແຂວງຫຼວງພະບາງ, ແຂວງຫຼວງນ້ຳທາ, ແຂວງຜົ້ງສາລີ ແລະ ແຂວງອຸດົມໄຊ ປະກອບເຂົ້າໃນຄະນະບັນຊາການ. ທ່ານ ສຸວັນດີ ກໍຖືກຍົກຍ້າຍຂຶ້ນໄປຢູ່ເມືອງໄຊເຊັ່ນກັນ. ທ່ານ ສົມສະຫວາດ ໃນນາມທີ່ເປັນເລຂາ ກໍໄດ້ຕິດຕາມໄປເຮັດວຽກຢູ່ເມືອງໄຊໄດ້ 3 ເດືອນ, ກໍໄດ້ມີໂອກາດເຂົ້າຮ່ວມບັ້ນຮ່ຳຮຽນເອກະສານການເມືອງຄັ້ງສຳຄັນຄື ເອກະສານວ່າດ້ວຍນະໂຍບາຍສັນຕິພາບເປັນກາງ. ເພາະເວລານັ້ນໄດ້ມີການສ້າງຕັ້ງລັດຖະບານປະສົມຄັ້ງທີສອງຂຶ້ນ, ເຊິ່ງບັ້ນຮ່ຳຮຽນການເມືອງຄັ້ງນີ້ມີບັນດາພະນັກງານທົ່ວພາກເໜືອເຂົ້າຮ່ວມ, ໂດຍແມ່ນທ່ານ ສີສະຫວາດ ແກ້ວບຸນພັນ ເປັນຜູ້ບັນຍາຍເອກະສານ. ເພິ່ນເອງກໍໄດ້ເຂົ້າຮ່ຳຮຽນເຊື່ອມຊຶມຄືກັນ ແລະ ໄດ້ສັງກັດຢູ່ໜ່ວຍຄົ້ນຄວ້າຂອງເອື້ອຍຊູ ຄົນເຜົ່າມົ້ງ, ເຊິ່ງເປັນນັກໂຄສະນາທີ່ເກັ່ງກ້າສາມາດຜູ້ໜຶ່ງໃນເວລານັ້ນ. ເພິ່ນເອງໄດ້ພະຍາຍາມຕິດຕາມການບັນຍາຍເອກະສານ, ພ້ອມທັງເອົາໃຈໃສ່ຈົດກ່າຍຄັກແນ່. ດັ່ງນັ້ນ, ເວລາອອກຄຳເຫັນໃນໜ່ວຍຄົ້ນຄວ້າ, ອາດເວົ້າໄດ້ວ່າເປັນຜູ້ອອກຄຳເຫັນໄດ້ດີກວ່າໝູ່. ບັງເອີນເວລາອອກຄຳເຫັນໃນໜ່ວຍຄົ້ນຄວ້າ, ພໍດີຖືກຕອນທ່ານ ສີສະຫວາດ ແກ້ວບຸນພັນ ລົງມາຕິດຕາມຄົ້ນຄວ້າສົນທະນາໃນແຕ່ລະໜ່ວຍ. ເພິ່ນເອງກໍບໍ່ກ້າອອກຄຳເຫັນຕໍ່ໜ້າ, ແຕ່ເອື້ອຍຊູຫົວໜ້າໜ່ວຍຄົ້ນຄວ້າໄດ້ບອກວ່າ, ເອົານ້ອງມີຄຳເຫັນຕໍ່ໄປໂລດ, ບໍ່ຕ້ອງຈົ່ງຈຽມເພິ່ນ. ທ່ານ ສົມສະຫວາດ ກໍເວົ້າຕາມທີ່ຕົນເອງໄດ້ຄິດ ແລະ ຈົດແຕ້ມເວລາຟັງການບັນຍາຍ, ເວົ້າຢ່າງລະອຽດ ແລະ ຖືກຕ້ອງສອດຄ່ອງເນື້ອໃນຈິດໃຈຂອງເອກະສານ. ພາຍຫຼັງພັກເຊົາການຄົ້ນຄວ້າແລ້ວ, ເອື້ອຍຊູໄດ້ເຂົ້າມາຫາເພິ່ນ ແລະ ໄດ້ເວົ້າກັບເພິ່ນວ່າ, ທ່ານ ສີສະຫວາດ ຖາມເອື້ອຍວ່ານ້ອງແມ່ນໃຜ, ມາແຕ່ໃສຊັ້ນເດ? ເພິ່ນວ່ານ້ອງຫັ້ນກຳແໜ້ນເນື້ອໃນເອກະສານໄດ້ດີວ່າຊັ້ນ. ທ່ານ ສົມສະຫວາດ ໄດ້ແຕ່ຍິ້ມ ແລະ ຂອບໃຈເອື້ອຍຊູທີ່ມີຜູ້ໃຫຍ່ເພິ່ນຍ້ອງຍໍ, ເຮັດໃຫ້ຕົນເອງມີຄວາມເຊື່ອໝັ້ນ ແລະ ມີກຳລັງໃຈຂຶ້ນຫຼາຍກວ່າເກົ່າ. ຫຼັງຈາກນັ້ນບໍ່ດົນ, ທ່ານ ສຸວັນດີ ໄດ້ເວົ້າກັບເພິ່ນວ່າ, ລູກເອີຍ, ທ່ານ ສີສະຫວາດ ແກ້ວບຸນພັນ ເວົ້າກັບພໍ່ວ່າ ຢາກໄດ້ລູກໄປເປັນເລຂາໃຫ້ເພິ່ນໃດ໋. ລູກຊິເຮັດໄດ້ບໍ່ພໍ່ເອີຍ? ທ່ານ ສົມສະຫວາດ ໄດ້ຖາມຄືນ ຢ້ານບໍ່ລ້ອນໜ້າທີ່. ບໍ່ເປັນຫຍັງດອກ, ຕ້ອງໄດ້ບຸກບືນຫັ້ນລະ, ທ່ານ ສຸວັນດີ ເວົ້າ. ທ່ານ ສຸວັນດີ ໂອ້ລົມແນະນຳຕັກເຕືອນເພິ່ນຫຼາຍອັນຫຼາຍແນວ, ເປັນຕົ້ນໄດ້ຕັກເຕືອນບອກສອນວ່າ ເປັນພະນັກງານປະຕິວັດຕ້ອງມີສະຕິເຄົາລົບນັບຖືລະບຽບວິໄນ, ການຈັດຕັ້ງຊັບຊ້ອນມອບໝາຍໜ້າທີ່ອັນໃດ ກໍຕ້ອງໄດ້ປະຕິບັດຢ່າງເຂັ້ມງວດ, ບໍ່ໃຫ້ເລືອກວຽກເລືອກງານຕາມໃຈຕົນເອງ. ສຸດທ້າຍເພິ່ນກໍຕັດສິນໃຈ ແລະ ເວົ້າກັບທ່ານ ສຸວັນດີ ວ່າ, ເຈົ້າ, ລູກເຫັນດີໄປ, ແຕ່ລູກຂໍພັກເຊົາຢູ່ນຳພໍ່ພີ້ ແລະ ຂໍໃຫ້ພໍ່ສືບຕໍ່ຕັກເຕືອນບອກສອນລູກຕື່ມເດີ້. ຫຼັງຈາກນັ້ນເພິ່ນກໍໄດ້ໄປເປັນເລຂາໃຫ້ທ່ານ ສີສະຫວາດ ແກ້ວບຸນພັນ, ເຊິ່ງທ່ານ ສີສະຫວາດ ແກ້ວບຸນພັນ ກໍໄດ້ຊັກຖາມ ແລະ ໂອ້ລົມກັບທ່ານ ສົມສະຫວາດ ຫຼາຍອັນຫຼາຍແນວ, ເພື່ອໃຫ້ທ່ານ ສົມສະຫວາດ ໄດ້ອຸ່ນອຽງທຸ່ນທ່ຽງໃນການເຮັດວຽກ. ແຕ່ສິ່ງທີ່ທ່ານ ສົມສະຫວາດ ປະທັບໃຈທີ່ສຸດ ແມ່ນເພິ່ນເຫັນຜູ້ບັນຊາການທີ່ປາກເວົ້າເຂົ້າໃຈງ່າຍ, ທ່າທີອ່ອນໂຍນນິ້ມນວນຄືກັນກັບອ້າຍນ້ອງ. ທ່ານສົມສະຫວາດໄດ້ລະດົມວ່າ, ເວລາອ້າຍເຂົ້າເປັນທະຫານກັບລຸງໄກສອນ, ອ້າຍກໍຍັງໜຸ່ມນ້ອຍຄືນ້ອງນີ້ແຫຼະ. ຍ້ອນມີການຕັດສິນໃຈບຸກບືນຮ່ຳຮຽນຝຶກຝົນຫຼໍ່ຫຼອມ, ອ້າຍກໍຄ່ອຍໆກ້າວຂຶ້ນມາເຖິງຂັ້ນນີ້. ອ້າຍເຊື່ອວ່ານ້ອງຈະສູ້ຊົນຜ່ານຜ່າຫຍຸ້ງຍາກ, ແນ່ນອນຕ້ອງມີຄວາມກ້າວໜ້າຂຶ້ນ. ພາຍຫຼັງລັດຖະບານປະສົມຄັ້ງທີ 2 ໄດ້ຮັບການສ້າງຕັ້ງຂຶ້ນແລ້ວ, ພວກປະຕິການຂົ້ວຈັດຝ່າຍວຽງຈັນ ໄດ້ໃຊ້ທຸກວິທີມ້າງເພທຳລາຍຄວາມຖືກຕ້ອງປອງດອງຊາດ, ສົ່ງກຳລັງທະຫານໄປບຸກໂຈມຕີເຂົ້າເຂດປົດປ່ອຍຂອງຝ່າຍກຳລັງຮັກຊາດໃນທຸກໆແຂວງ. ອັນຮ້າຍແຮງ ແລະ ບັງອາດເປີດແປນທີ່ສຸດ ແມ່ນພວກເຂົາໄດ້ລອບຄາດຕະກຳພັນນະທ່ານ ກິນິມ ພົນເສນາ ລັດຖະມົນຕີວ່າການກະຊວງການຕ່າງປະເທດຂອງລັດຖະບານປະສົມ, ເຊິ່ງເພິ່ນກໍເປັນຫົວໜ້າກຳລັງເປັນກາງຮັກຊາດ ໃນວັນທີ 1 ເມສາ ປີ 1963 ເຮັດໃຫ້ສະພາບການບ້ານເມືອງມີຄວາມເຄັ່ງຕຶງຂຶ້ນ. ມາເຖິງປີ 1963 ທະຫານສັດຕູກໍເລີ່ມບຸກໂຈມຕີເຂົ້າເມືອງໄຊ ຈົນມາຮອດບ້ານນາຫ້ວງ. ກຳລັງຂອງພວກເຮົາໃນເວລານັ້ນ ປະສົບກັບບັນຫາຫຍຸ້ງຍາກຂາດເຂີນເລື່ອງເຂົ້າກິນ. ທ່ານ ສີສະຫວາດ ແກ້ວບຸນພັນ ຈຶ່ງຮ້ອງເພິ່ນໄປຫາ ແລະ ເວົ້ານຳເພິ່ນວ່າ, ຢາກໃຫ້ນ້ອງນຳພາອ້າຍນ້ອງໄປປຸກລະດົມຂົນຂວາຍເຂົ້າກິນນຳປະຊາຊົນ, ເອີ້ນວ່າລະດົມເຂົ້າຊ່ອຍຊາດ. ເພິ່ນເອງກໍປະຕິບັດຕາມການຊີ້ນຳ, ນຳເອົາອ້າຍນ້ອງໄປນຳກັນສາມສີ່ຄົນ. ພວກເພິ່ນພາກັນໄປຮອດບ້ານກໍນ້ອຍ ເປັນບ້ານລາວລຸ່ມ ແລະ ໄປບ້ານລາວເທິງທີ່ຢູ່ອ້ອມແອ້ມນັ້ນ. ຜ່ານການພົບປະໂອ້ລົມປະຊາຊົນ, ເຂົາເຈົ້າໄດ້ມີຄວາມຕື່ນຕົວ ແລະ ຕົກລົງປະກອບເຂົ້າຊ່ອຍຊາດໃນຈຳນວນຫຼາຍສົມຄວນ, ພ້ອມທັງເຫັນດີຊ່ວຍຂົນເຂົ້າໄປຮອດເມືອງໄຊ ໂດຍບໍ່ໄດ້ຄິດຄ່າໃດໆ. ທ່ານ ສີສະຫວາດ ແກ້ວບຸນພັນ ສະແດງຄວາມຍ້ອງຍໍຊົມເຊີຍເພິ່ນ ທີ່ໄດ້ສຳເລັດໜ້າທີ່ທີ່ໄດ້ຮັບມອບໝາຍໃນຄັ້ງນັ້ນ. ທ່ານ ສົມສະຫວາດ ໄດ້ເວົ້າວ່າ, ຈາກພຶດຕິກຳຕົວຈິງໃນຄັ້ງນີ້, ນ້ອງຄືຊິເຫັນແຈ້ງແລ້ວວ່າ ຖ້າພວກເຮົາໃກ້ຊິດຕິດແທດປະຊາຊົນ, ສຶກສາອົບຮົມເຂົາເຈົ້າໃຫ້ມີຄວາມຕື່ນຕົວ, ແນ່ນອນເຂົາເຈົ້າຈະສະໝັກໃຈເຮັດທຸກສິ່ງທຸກຢ່າງທີ່ການປະຕິວັດຮຽກຮ້ອງຕ້ອງການ. ໃຫ້ນ້ອງເອົາໃຈໃສ່ຖອດຖອນບົດຮຽນ ເມື່ອເຮັດໜ້າທີ່ແຕ່ລະຄັ້ງສຳເລັດເດີ້. ມາເຖິງເດືອນ 9 ປີ 1963 ທ່ານ ສີສະຫວາດ ແກ້ວບຸນພັນ ເຫັນວ່າອາວຸດຕີສັດຕູແມ່ນຂາດເຂີນ, ຈຶ່ງໄດ້ມີການຄົ້ນຄວ້າຊອກຫາວິທີນຳເອົາອາວຸດມາປະກອບໃຫ້ກຳລັງທະຫານອິດສະຫຼະ ເພື່ອສາມາດຕີເອົາຊະນະສັດຕູທີ່ກຳລັງບຸກຕີເຂົ້າມາເຂດປົດປ່ອຍໃນຂະນະນັ້ນ. ທ່ານ ສີສະຫວາດ ແກ້ວບຸນພັນ ໄດ້ຮ້ອງຂໍໃຫ້ເພິ່ນໄປຫາ ແລະ ແຕ່ງຕັ້ງໃຫ້ເພິ່ນເປັນຫົວໜ້າຄະນະຜູ້ແທນພະລາທິການ ເດີນທາງໄປຈີນ ເພື່ອຂໍອາວຸດຍຸດໂທປະກອນມາປະກອບໃຫ້ກຳລັງປະຕິວັດ. ທ່ານ ສົມສະຫວາດ ໄດ້ກ່າວວ່າ, ໃຫ້ນ້ອງນຳພາຄະນະເດີນທາງໄປຈີນດ່ວນ ເພື່ອຂໍການຊ່ວຍເຫຼືອນຳຈີນ ດ້ານອາວຸດມາປະກອບໃຫ້ກຳລັງພວກເຮົາທີ່ເຫັນວ່າຍັງຂາດເຂີນ. ເປັນຫຍັງຈຶ່ງໃຫ້ນ້ອງໄປ? ເພິ່ນໄດ້ຖາມເພາະບໍ່ໝັ້ນໃຈ ແລະ ຢ້ານບໍ່ສາມາດເຮັດລອດໜ້າທີ່. ອ້າຍເຫັນວ່ານ້ອງມີຄວາມບຸກບືນປະຕິບັດໜ້າທີ່, ມີນ້ຳໃຈຮັບຜິດຊອບສູງ. ດ້ານໜຶ່ງອີກກໍພໍຮູ້ພາສາຈີນແດ່, ສະນັ້ນຈຶ່ງໃຫ້ນ້ອງນຳພາຄະນະໄປ. ຕອນນັ້ນເພິ່ນຫາກໍໄດ້ 18 ປີພໍດີ, ແຕ່ບັນດາສະຫາຍໃນຄະນະທີ່ໄປນຳຄັ້ງນັ້ນ ມີແຕ່ຜູ້ອາວຸໂສຫຼາຍກວ່າ, ເຊິ່ງເປັນທະຫານທີ່ມາຈາກແຂວງຜົ້ງສາລີ. ພວກເພິ່ນໄປນຳກັນທັງໝົດແມ່ນມີຫ້າຄົນເທົ່ານັ້ນ. ເສັ້ນທາງເດີນແມ່ນສຸດແສນຍາວໄກ ແລະ ເຕັມໄປດ້ວຍອັນຕະລາຍ, ມີທັງກຳລັງທະຫານສັດຕູ ແລະ ພວກກອງປຸ້ນລັດຕາມທາງ. ເວລານັ້ນບໍ່ມີລົດ, ມີແຕ່ຍ່າງເອົາເທົ່ານັ້ນ. ຕ້ອງເດີນທາງຈາກເມືອງໄຊໄປຫຼວງນ້ຳທາ ແລະ ໄປຕໍ່ເມືອງສິງ ອອກສູ່ຊາຍແດນລາວຈີນ ທີ່ດ່ານປາງໄຮ່ ປາງທອງ. ອັນຕະລາຍກວ່າໝູ່ແມ່ນເສັ້ນທາງແຕ່ຫຼວງນ້ຳທາໄປຫາເມືອງສິງ, ແມ່ນມີພວກກອງປຸ້ນດັກສະກັດລັດຍິງເລື້ອຍໆ. ເດີນທາງຮອດຫຼວງນ້ຳທາ, ເພິ່ນຮີບຮ້ອນໄປພົບການນຳຂອງແຂວງເວລານັ້ນ ແມ່ນທ່ານມະຫາສົມບູນ ວົງຍໍບຸນທຳ ເປັນເຈົ້າແຂວງ. ເພິ່ນຕົກລົງເອົາທະຫານໃຫ້ອີກຫ້າຄົນ ເພື່ອເປັນກຳລັງປ້ອງກັນ. ບັດນີ້ລວມເປັນ 10 ຄົນພໍດີ. ເສັ້ນທາງແຕ່ຫຼວງນ້ຳທາຫາເມືອງສິງໄກກວ່າ 50 ກິໂລແມັດ. ເພື່ອຄວາມປອດໄພ, ຄະນະພວກເພິ່ນຕ້ອງໄດ້ຍ່າງກາງຄືນ, ບໍ່ໄຕ້ໄຟສາຍ, ບໍ່ສູບຢາ ແລະ ບໍ່ໃຫ້ເວົ້າລົມກັນຢ່າງເດັດຂາດ. ທາງບ່າກໍເປບາໂລໜັກ ທີ່ມີຜ້າຫົ່ມ, ເຄື່ອງນຸ່ງ, ເຂົ້າກິນ ແລະ ຍັງພາຍປືນອີກ. ຍັງຮອດເຂດກິວລົມ, ບ່ອນນີ້ພວກກອງປຸ້ນ ເຊິ່ງແມ່ນພວກເຜົ່າຢ້າວ ອອກລັດຍິງເປັນປະຈຳ. ດີແຕ່ພວກມັນບໍ່ອອກເຄື່ອນໄຫວກາງຄືນ. ພວກເພິ່ນທັງຍ່າງທັງແລ່ນນ້ອຍ ເພື່ອ ພື່ອໃຫ້ວິດຈາກເຂດກອງປຸ້ນໂດຍໄວ. ຈົນຄ່ອນຊິແຈ້ງ, ພວກເພິ່ນໄດ້ເຂົ້າຮອດເຂດເມືອງສິງໂດຍປອດໄພ. ພວກເພິ່ນນອນພັກຢູ່ເມືອງສິງສອງຄືນເພື່ອເອົາແຮງ ແລະ ແຕ່ງພະນັກງານໄປຕິດຕໍ່ກັບຝ່າຍຈີນກ່ອນ. ຈາກນັ້ນກໍໄດ້ເດີນທາງໄປເຖິງຊາຍແດນຈີນຢູ່ປາງທອງ. ກອງທະຫານຊາຍແດນຈີນໄດ້ຕ້ອນຮັບພວກຄະນະ ພ້ອມດ້ວຍຖາມຈຸດປະສົງຂອງການເດີນທາງມາ. ເພິ່ນໄດ້ເອົາໜັງສືແຕ່ງຕັ້ງທີ່ເຊັນໂດຍທ່ານ ສີສະຫວາດ ແກ້ວບຸນພັນ ຍື່ນສະເໜີໃຫ້ຫົວໜ້າກອງທະຫານຊາຍແດນຈີນ ແລະ ໄດ້ຖາມວ່າ ແມ່ນໃຜເປັນຫົວໜ້ານຳພາມານີ້? ນາຍພາສາທີ່ເປັນຄົນລື້ໄດ້ແປໃຫ້ເພິ່ນຟັງວ່າແມ່ນທ່ານ ສົມສະຫວາດ ເປັນຫົວໜ້າຄະນະ. ໄດ້ຍິນແນວນັ້ນ, ນາຍທະຫານຈີນຈຶ່ງແນມເບິ່ງເພິ່ນທັງເວົ້າວ່າ ແມ່ນບັກນ້ອຍນີ້ຫວາ? ກະແມ່ນບັກນ້ອຍນີ້ລະ. ເພິ່ນໄດ້ຕອບເປັນພາສາຈີນ, ໂອ້ ຂໍໂທດ, ສະຫາຍເວົ້າພາສາຈີນໄດ້ບໍ? ເຮົາໄດ້ຖືກແຕ່ງຕັ້ງຈາກທ່ານ ສີສະຫວາດ ແກ້ວບຸນພັນ ຜູ້ບັນຊາການທະຫານພາກເໜືອຂອງລາວ ໃຫ້ນຳພາຄະນະຂໍການຊ່ວຍເຫຼືອດ້ານອາວຸດນຳສະຫາຍຈີນ. ທ່ານ ສົມສະຫວາດ ໄດ້ອະທິບາຍຕື່ມ. ສະພາບການຕໍ່ສູ້ຢູ່ພາກເໜືອຂອງລາວເປັນແນວໃດແດ່? ຫົວໜ້າກອງທະຫານຊາຍແດນຈີນຖາມພວກເພິ່ນຕື່ມ. ເພິ່ນໄດ້ເອົາແຜນທີ່ອອກມາ ພ້ອມທັງອະທິບາຍເຖິງສະພາບແນວຮົບຂອງຝ່າຍກຳລັງທີ່ຖືກສັດຕູບຸກໂຈມຕີເຂົ້າມາຫຼາຍດ້ານ, ມີທັງພວກກອງປຸ້ນນຳອີກ. ສ່ວນພວກເຮົາມີກຳລັງທະຫານແຂວງ, ທະຫານເມືອງ ແລະ ກອງຫຼອນ, ແຕ່ຍັງຂາດອາວຸດຍຸດໂທປະກອນເພື່ອສູ້ຮົບຕ້ານການບຸກໂຈມຕີຂອງສັດຕູ. ພວກສະຫາຍຢາກໄດ້ອາວຸດແນວໃດ? ສະຫາຍຈີນຖາມເພິ່ນ. ມີບັນຊີອາວຸດຢູ່ໃນນີ້. ເພິ່ນທັງເວົ້າທັງຍື່ນບັນຊີຄວາມຕ້ອງການອາວຸດໃຫ້ພວກຈີນ. ບໍ່ເປັນຫຍັງ, ຂໍໃຫ້ພວກສະຫາຍພັກຢູ່ນຳພວກເຮົາກ່ອນ, ນາຍທະຫານຈີນບອກ. ຊິໃຫ້ພວກເຮົາພັກນຳອີກດົນປານໃດຈຶ່ງຊິໄດ້ຮັບຄຳຕອບ? ເພິ່ນໄດ້ຖາມດ້ວຍຄວາມຮ້ອນໃຈ. ບໍ່ດົນດອກ, ເພາະພວກເຮົາຈະໄດ້ໃຊ້ເວລາຕິດຕໍ່ຂໍຄຳເຫັນຈາກທາງຄຸນໝິງກ່ອນ. ເປັນອັນວ່າພວກເພິ່ນຕົກລົງພັກເຊົາຢູ່ນຳກອງທະຫານຊາຍແດນຈີນເປັນເວລາສາມຄືນ. ຍ້ອນປ່າດົງເຂດນັ້ນອຸດົມສົມບູນ, ມີຫ້ວຍນ້ຳໄຫຼຜ່ານ, ມີປາຫຼາຍໆ. ພວກເຮົາເລີຍແຕ່ງກັນໄປອາຈັບເອົາປາໃນຫ້ວຍນັ້ນມາກິນ. ມີຈຸອ້າຍບຸນ, ອ້າຍໄມ້ຫຼ້າລົງໄປຫ້ວຍ, ຄາວດຽວໄດ້ປາຂຶ້ນມາເຕັມຄຸ. ເວັນຕາຍພວກທະຫານຈີນພັດມາເຫັນ. ພວກສະຫາຍເຮັດຜິດກົດໝາຍລະໃດ? ບໍ່ແມ່ນພວກສະຫາຍໄປຍິງ ຫຼື ຖິ້ມລະເບີດເອົາບໍ? ບໍ່ແມ່ນ, ພວກເຮົາເອົາມອງທຽນໄປຕົງເອົາ, ພວກເພິ່ນໄດ້ຕອບ. ພວກເພິ່ນເຫັນວ່າເປັນທະຫານລາວທີ່ມາໃໝ່, ບໍ່ທັນຮູ້ລະບຽບຂອງຈີນ. ພວກເພິ່ນເລີຍນະໂຍບາຍໃຫ້ກິນປາທີ່ຫາມາໄດ້. ພວກເພິ່ນຢູ່ທາງປີ້ງຈີ່ກິນຢ່າງແຊບນົວ. ຮອດມື້ທີສີ່ກໍມີຂ່າວດີຈາກຄຸນໝິງວ່າ ຝ່າຍຈີນຍິນດີຕອບສະໜອງອາວຸດທີ່ພວກເພິ່ນສະເໜີຂໍທຸກອັນ. ພວກສະຫາຍຊິຂົນສົ່ງແນວໃດ? ຫົວໜ້າກອງທະຫານຊາຍແດນຈີນຖາມເພິ່ນ. ຂອບໃຈສະຫາຍ, ພວກເຮົາຈະຂໍກັບເມືອລາຍງານທາງກອງບັນຊາການສະກ່ອນ, ແລ້ວພວກເຮົາຈະລາຍງານໃຫ້ຝ່າຍຈີນຊາບຕາມພາຍຫຼັງ, ເພິ່ນໄດ້ຕອບ. ເດີນທາງກັບຈາກຊາຍແດນຈີນມາເມືອງສິງປະມານ 20 ກິໂລແມັດ. ຈາກນັ້ນພວກເພິ່ນກໍອອກຈາກເມືອງສິງກັບມາເຖິງຫຼວງນ້ຳທາ ແລະ ກໍສືບຕໍ່ເດີນທາງຍ່າງມາເມືອງໄຊ. ບົນເສັ້ນທາງໄປນັ້ນ ພໍດີມີຂ່າວບໍ່ດີ, ສັດຕູກຽມບຸກຕີຄ້າຍບ້ານນາໝໍ້. ພວກເພິ່ນພົບປະຊາຊົນອົບພະຍົບໜີຜ່ານມາຕາມເສັ້ນທາງ ເພື່ອຈະໄປເຂດເມືອງອ້າຍບ້ານຂວາງ. ພວກເພິ່ນກໍໄດ້ຖາມເຖິງສະພາບນຳປະຊາຊົນທີ່ແຕກໜີມາ. ຈາກນັ້ນພວກເພິ່ນເຂົ້າໄປພົບກອງທະຫານຢູ່ໃນຄ້າຍນາໝໍ້. ຢູ່ທີ່ນັ້ນມີທະຫານເຮົາໜຶ່ງໝວດຈຳນວນ 18 ຄົນ, ມີປືນກົນໜຶ່ງກະບອກ ແລະ ລູກປືນໜຶ່ງຫີບ. ນອກຈາກນັ້ນກໍມີປືນອາກາ ແລະ ເຊກາເຊ ພ້ອມດ້ວຍໝາກແຕກຄ້ອນຈຳນວນໜຶ່ງ. ພວກເພິ່ນຂໍໝາກແຕກຄ້ອນນຳເຂົາເຈົ້າເພື່ອປ້ອງກັນຕົວຜູ້ລະສອງໜ່ວຍ. ຫົວໜ້າໝວດໄດ້ເວົ້າປຶກສາຫາລືກັບເພິ່ນວ່າ, ສັດຕູບຸກມາມີຈຳນວນຫຼາຍແທ້ໆ ສະຫາຍເອີຍ. ພວກເຮົາຢູ່ນີ້ມີກຳລັງໜ້ອຍ, ຢ້ານຊິຕ້ານທານສັດຕູ ແລະ ປ້ອງກັນທີ່ຕັ້ງໄດ້ຍາກ. ເອີ ບໍ່ເປັນຫຍັງ, ຂໍໃຫ້ພວກສະຫາຍຈົ່ງເດັດດ່ຽວຕໍ່ສູ້ສຸດຄວາມສາມາດ. ແລ້ວພວກເພິ່ນກໍສືບຕໍ່ເດີນທາງອອກຈາກຄ້າຍທະຫານນາໝໍ້. ໃນມື້ນັ້ນຍ່າງຈົນມືດ, ພໍດີມາຮອດບ້ານນາທົ່ງ, ຈຶ່ງພັກຢູ່ບ້ານນັ້ນ. ນາຍບ້ານເລົ່າສະພາບສູ່ຟັງວ່າ, ໄລຍະນີ້ມັກມີສັດຕູອອກມາເຄື່ອນໄຫວເປັນປະຈຳ. ດັ່ງນັ້ນພວກເຮົາຈຶ່ງພາກັນຢາຍກັນນອນເຮືອນລະສອງຄົນ. ນາຍບ້ານບອກວ່າ ຄັນໄດ້ຍິນສຽງໝາເຫົ່າ ແມ່ນສັດຕູເຂົ້າບ້ານ. ຖ້າຖືກສັດຕູກວດຄົ້ນ ໃຫ້ໃຊ້ໝາກແຕກແກວ່ງ ແລະ ຫຼົບໄປຫາຈຸດນັດພົບທີ່ໄດ້ນັດກັນໄວ້ໂລດ. ເປັນອີກຄືນໜຶ່ງທີ່ເພິ່ນນອນບໍ່ຫຼັບໝົດຄືນ, ໄດ້ຍິນແຕ່ສຽງໝາເຫົ່າ, ແມ່ນສັດຕູຜ່ານກາຍບ້ານໄປແທ້. ແຕ່ພວກມັນບໍ່ໄດ້ເຮັດຫຍັງຢູ່ບ້ານນີ້ ເພາະພວກມັນຢ້ານເສຍລັບ, ຍ້ອນວ່າຈຸດປະສົງຂອງພວກມັນແມ່ນຈະໄປຕີຍຶດເອົາຄ້າຍນາໝໍ້ພຸ້ນ. ປະຊາຊົນລຸກໜຶ້ງເຂົ້າແຕ່ເດິກໆ, ພໍແຈ້ງໜ້ອຍໜຶ່ງ ພວກເພິ່ນກໍອອກຈາກບ້ານໄປ. ບໍ່ພໍຄາວໄດ້ຍິນສຽງປືນດັງສະໜັ່ນມາຈາກທິດບ້ານນາໝໍ້. ຄືຊິແມ່ນສັດຕູບຸກຕີຄ້າຍນາໝໍ້ແລ້ວ. ພວກເພິ່ນໄດ້ສືບຕໍ່ຍ່າງ. ບໍ່ດົນຕໍ່ມາ ພວກເພິ່ນໄດ້ຍິນສຽງແລ່ນມາຕາມເສັ້ນທາງຕາມຫຼັງພວກເພິ່ນ. ພວກເພິ່ນໄດ້ແວ່ເຂົ້າແຄມທາງ ແລະ ຈອບເບິ່ງ. ແມ່ນທະຫານໝວດນາໝໍ້ນັ້ນເອງ. ເຫັນແນວນັ້ນ ພວກເພິ່ນກໍໄດ້ຮ້ອງໃສ່ ຢຸດກ່ອນ, ຢຸດກ່ອນ! ພວກສະຫາຍເປັນແນວໃດ? ອ້າຍນ້ອງພວກເຮົາບໍ່ເປັນຫຍັງບໍ? ພວກເຮົາຕ້ານທານສັດຕູບໍ່ໄດ້ແລ້ວ, ພວກເຂົາມີກຳລັງຫຼາຍກວ່າພວກເຮົາ. ທະຫານເຫຼົ່ານັ້ນທັງເວົ້າທັງແລ່ນໄປທາງໜ້າດ້ວຍຄວາມຟ້າວຟັ່ງ. ຄ່ຳຄືນນັ້ນ ຄະນະພວກເພິ່ນກໍຍ່າງຮອດເມືອງໄຊ. ເພິ່ນເອງຟ້າວເຂົ້າລາຍງານທ່ານ ສີສະຫວາດ ແກ້ວບຸນພັນ ໃຫ້ເພິ່ນຮັບຊາບກ່ຽວກັບສະພາບທີ່ສັດຕູຍຶດເອົາຄ້າຍນາໝໍ້. ມື້ຕໍ່ມາ ເພິ່ນກໍໄດ້ລາຍງານຜົນສຳເລັດຂອງການເດີນທາງໄປຂໍການຊ່ວຍເຫຼືອດ້ານອາວຸດນຳຈີນ ທີ່ໄດ້ຕາມຈຸດປະສົງລະດັບຄາດໝາຍທີ່ຕ້ອງການ. ແຕ່ບັນຫາມັນຍັງຢູ່ທີ່ການຂົນສົ່ງຈາກຊາຍແດນຈີນເຂົ້າມາເທົ່ານັ້ນ. ກ່ຽວກັບບັນຫານີ້ ທ່ານ ສີສະຫວາດ ແກ້ວບຸນພັນ ບໍ່ທັນເວົ້າວ່າແນວໃດເທື່ອ, ມີແຕ່ບອກໃຫ້ເພິ່ນວ່າ ຊົມເຊີຍນ້ອງ, ໃຫ້ນ້ອງພັກຜ່ອນໃຫ້ມີເຫື່ອມີແຮງກ່ອນຈັກສອງສາມມື້ເດີ້ ແລ້ວຈຶ່ງວາງແຜນກັນໃໝ່. ຕໍ່ມາເພິ່ນໄດ້ຮັບການມອບໝາຍໜ້າທີ່ອັນສຳຄັນອີກບາດໜຶ່ງຈາກກອງບັນຊາການ ຄືໃຫ້ໄປຂົນຂວາຍກຳລັງກອງຫຼອນ ແລະ ຊາວບ້ານ ເພື່ອກຽມກຳລັງໄປຂົນເອົາອາວຸດຢູ່ຊາຍແດນລາວຈີນ. ເພິ່ນໄດ້ໄປເມືອງຮຸນພົບປະກັບເຈົ້າເມືອງ. ເວລານັ້ນແມ່ນອ້າຍສົມແພງ ແກ້ວບຸນຫວນ. ເພິ່ນໄດ້ແຕ່ງຕັ້ງພະນັກງານຂອງເມືອງ ໄປພົບກັບອຳນາດການປົກຄອງ ແລະ ປະຊາຊົນເຂດຕາແສງນ້ຳພູນ. ເຂດນີ້ເປັນເຂດຂອງຊົນເຜົ່າກຶມມຸ. ເພິ່ນເລົ່າສະພາບການຕ່າງໆສູ່ພວກເຂົາເຈົ້າຟັງ, ໂດຍສະເພາະແມ່ນທາງກອງບັນຊາການທະຫານພາກເໜືອ ມີຄວາມຕ້ອງການກຳລັງພົນທັງກອງຫຼອນທັງປະຊາຊົນ ເພື່ອໄປຂົນເອົາອາວຸດຈາກຊາຍແດນຈີນທາງເມືອງສິງ. ເພິ່ນບໍ່ໝັ້ນໃຈຊິໄດ້ຫຼາຍປານໃດຈາກການປຸກລະດົມຂົນຂວາຍໃນຄັ້ງນີ້, ແຕ່ກໍບໍ່ຄາດຝັນ. ເຊົ້າມື້ຕໍ່ມາ ເພິ່ນໄດ້ຮັບການລາຍງານວ່າ ໄດ້ກຳລັງພົນທັງໝົດ 250 ຄົນ. ເພິ່ນດີໃຈ ແລະ ເຊື່ອວ່າພຽງພໍກັບການຂົນອາວຸດໃນຄັ້ງນີ້. ເຫັນແນວນັ້ນ ເພິ່ນກໍໄດ້ບອກໃຫ້ກຳລັງທັງໝົດກຽມໂຕ ແລະ ກຽມໃຈ, ພ້ອມທັງໃຫ້ກະກຽມເຂົ້ານ້ຳສະບຽງອາຫານໃຫ້ພຽງພໍ ບົນເສັ້ນທາງທັງໄປ ແລະ ກັບແຕ່ເມືອງຮຸນຫາເມືອງສິງຢ່າງໜ້ອຍບໍ່ຫຼຸດ 15 ວັນ. ບັນດາກອງຫຼອນ ແລະ ຊາວບ້ານກໍໄດ້ປະຕິບັດຕາມ, ພາກັນຫ້າງຫາກະກຽມເພື່ອຄວາມພ້ອມດ້ານຕ່າງໆ. ຕໍ່ຈາກນັ້ນ ພວກເພິ່ນກໍໄດ້ເຄື່ອນກຳລັງອອກຈາກເມືອງຮຸນ, ຍ່າງໄປທາງນາແລລຽບນ້ຳທາ, ຂຶ້ນໄປຫາເມືອງຫຼວງນ້ຳທາ. ຕໍ່ມາສືບຕໍ່ການເດີນທາງຍ່າງກາງຄືນຈາກຫຼວງນ້ຳທາຮອດເມືອງສິງ ດ້ວຍຄວາມຕະຫຼອດປອດໄພ ຕາມບົດຮຽນຄັ້ງກ່ອນ. ມື້ຕໍ່ມາ ພວກເພິ່ນກໍໄດ້ໄປຮອດຊາຍແດນລາວຈີນ. ພໍດີອາວຸດຊ່ວຍເຫຼືອກໍໄດ້ມາຮອດ. ທາງເມືອງສິງ ແລະ ຫຼວງນ້ຳທາກໍໄດ້ລະດົມປະຊາຊົນ ພ້ອມທັງພາຫະນະລໍ້ກວຽນ ລຳລຽງເອົາອາວຸດຊ່ວຍເຫຼືອທັງເວັນທັງຄືນຈາກຊາຍແດນມາໄວ້ຢູ່ຄ້າຍທະຫານເມືອງສິງ, ຂົນຕໍ່ໄປນ້ຳທາ ແລະ ຮອດກອງບັນຊາການທະຫານພາກເໜືອທີ່ເມືອງໄຊ. ໃຊ້ເວລາທັງໝົດເກືອບ 2 ເດືອນຈຶ່ງສຳເລັດ. ເວລານັ້ນ, ນອກຈາກເຮັດໜ້າທີ່ພົວພັນຂໍການຊ່ວຍເຫຼືອດ້ານອາວຸດແລ້ວ, ເພິ່ນຍັງໄດ້ເຮັດໜ້າທີ່ພົວພັນດ້ານການຄ້າຂາຍແລກປ່ຽນສິນຄ້າ, ເຄື່ອງໃຊ້ສອຍຕ່າງໆກັບທາງຈີນອີກ, ເປັນຕົ້ນແມ່ນເຄື່ອງນຸ່ງຫົ່ມ, ນ້ຳມັນກາດ, ແຜ່ນແພ ແລະ ອື່ນໆ, ເຊິ່ງສະພາບທົ່ວໄປຕອນນັ້ນກໍມີຄວາມຫຍຸ້ງຍາກຂາດເຂີນຫຼາຍຢ່າງ.